ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ເຊິ່ງເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມໄຫວ້ແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕລັດໄວ້ດີແລ້ວ ແລະ ກໍຂໍນ້ອມໄຫວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຂອງພະສາສະດາ. ຂໍສະແດງຄວາມເຄົາລົບນັບຖືຄູບາອາຈານ ເພື່ອນສະຫະທຳມິກ. ຈະເລີນສຸກ ຈະເລີນທຳ ມາຍັງເຫຼົ່າສາມະເນນ, ຈະເລີນພອນອອກຕົນຍາດໂຍມ ທ່ານສາທຸຊົນຜູ້ໃຝ່ໃນທຳທັງຫຼາຍ. ໃຊ່ແລ້ວ. ເອົາ ມື້ນີ້ກະເປັນມື້ສຸດທ້າຍເນາະ ຂອງບຸນປະຕິບັດທຳ ຢູ່ທີ່ວັດບ້ານ ວັດອຳພາພອນ ມັນບໍ່ຄ່ອຍໄດ້ອ່ານຊື່ ບ້ານວັງໂຄນຄຳ. ອາດຕະມາກະ ທີ່ຈິງລືມເລີຍເດ້ ມັນວຽກຫຼາຍ. ພໍດີມື້ວານນີ້ໂທມາຫາສາມະເນນ ຄິດວ່າລາວຢູ່ວັດ ຢູ່ອັນນຳໂຊກ ແລ້ວລາວເລີຍວ່າ ຂ້ານ້ອຍຢູ່ວັດວັງໂຄນຄຳພີ້ເດ້ ວ່າຊັ້ນ. ກໍເລີຍຄິດຊວດຫົວເມືອ ໂອ້ ມີເພິ່ນ ຍາສົມຄວນ ເພິ່ນເຄີຍມົນໄວ້ຢູ່. ເນາະ ເພິ່ນເຮັດມາໄດ້ຈັກມື້ແລ້ວ ວັນທີ 15 ແລ້ວມື້ເລີກ ວ່າຊັ້ນ. ໂອ້ ວ່າຊັ້ນ ກໍເລີຍວ່າຄິດເບິ່ງ ໂອ້ ຄັນຊັ້ນກໍໄປທອດຜ້າປ່ານາກະລາແລ້ວກໍເລີຍໄປເລີຍເທົ່ານັ້ນແຫຼະນະ. ເລີຍມື້ນີ້ກໍເລີຍໄປທອດຜ້າປ່ານຳໝູ່ຄະນະເພິ່ນ ຄະນະ ອພສ ແຂວງ ອພສ ເມືອງຕ່າງໆ ມາລວມກັນເທດ ໄປທອດຜ້າປ່ານາກະລາແລ້ວ ກໍເລີຍສັນເພນແລ້ວ ກໍເລີຍມາພີ້ນະ ລັດມາທາງແກ້ງກອກ ເລີຍບໍ່ໄດ້ກັບວັດເລີຍ. ແຕ່ຕອນກາງເວັນນະບໍ່ໄດ້ມາ ມັນເມື່ອຍກໍເລີຍພັກຜ່ອນ. ຄ່ຳໆ ແລ້ວມາເລາະເບິ່ງວັດໜ້ອຍໜຶ່ງ ມາຮອດລານທຳແລ້ວກັບອອກໄປ. ເອົາ ເພື່ອເປັນການເສຍເວລາ ທ່ານກໍຊິອັນເຊີນເອົາສັດຕຸທຳຄຳສອນຂອງພະສຳມາສຳພຸດທະເຈົ້າ ມາສະແດງໃຫ້ແກ່ເຫຼົ່າພະສົງ ສາມະເນນ ແລະ ຍາດໂຍມໄດ້ຮັບຟັງ. ກໍຊິບໍ່ໄດ້ເທົ້າຄືນຄວາມຫຼັງດອກ. ທີ່ຈິງຍາທ່ານກໍເຄີຍມາຕັ້ງແຕ່ຍຸກບຸກເບີກ ຄືຊິຈຳໄດ້ແມ່ອອກເຮົາເນາະ ແຕ່ບ້ານໜອງຜຳ ບ້ານໂນນຄູ້ ປະສິດ ລຳພຽນ ພະຈັນລາຍ ໂພນງາມ ແຕ່ກີ້ ມາຈາກປະຕິບັດທຳ ຕຸ້ມແຍດ້ວຍນະ. ແຕ່ວ່າຄັກກວ່າໝູ່ແມ່ນຢູ່ໂນນຄູ້ ຝົນກໍຕົກ ຄັນໝາກຕຸ້ມແຍກໍປານນັ້ນ ໜາວກໍໜາວ ໂອ້ຍ ອາຈານບຸນນຳບອກວ່າໂນນຄົດຂີ້ຄູ້ ອາດຕະມາວ່າໂນນສຳຄັນ ເພາະມັນຄັນຕະຫຼອດ. ແນວພໍ່ມັນຄູເຂົາເຈົ້າກໍສະຫຼາດເດ້ ຢ້ານໝາກຕຸ້ມແຍຫຼົ່ນໃສ່ຍາຄູ ໄປຕັດເຄືອມັນ ຕັດເຄືອເພິ່ນບໍ່ເອົາໝາກມັນລົງບາດນີ້ ມັນ ມັນແຫ້ງຕິ ມັນຫ້ອຍຕອນແລ່ນຢູ່ເທິງ ມັນຈະມາກະຈາຍໄປທົ່ວ ເວີຍ ຍ່າງໄປໃສກໍຄັນ. ແຕ່ວ່າມີເຄັດລັບວ່າຢ່າໄປເກົາ ແພຈຸ່ມນ້ຳເຊັດໆໆອອກ ແລ້ວກະບໍ່ຕີງ ຄັນກະຢ່າຫົວມັນ ອົດເອົານະ ກໍພໍຢູ່ຢູ່. ນັ້ນກະ ຕອນນັ້ນກະຍຸກບຸກເບີກເນາະ ຢູ່ປະສິດລຳພຽນກໍຂ້າມເຊໄປບ່ອນກຸດຫັ້ນນະ ນອນກາງຄືນຟັງປາຄໍບ່ອນຢູ່ພຸ້ນ. ແຕ່ສະໄໝທ່ານບວນເປັນປະທານ ອປສ ເມືອງ ຕອນນັ້ນຍາທ່ານລຽນກໍຍັງ ຍາທ່ານຂຽນ ຍາທ່ານສອນ ຍາທ່ານແກ້ວ ໂອ້ຍ ມີແຕ່ຍາທ່ານໃຫຍ່ໆ ຍາທ່ານສຳລານ ເພິ່ນມາເບິດໃດ໋. ແຕ່ວ່າເມືອງຊົນບູລີເຮົານີ້ເປັນເມືອງທີ່ຄູບາອາຈານມີສຳມາທິດຖິ ເພິ່ນບໍ່ຄ່ອຍ ບໍ່ມີມານະ ເຖິງເປັນພະມະຫາເຖລະຜູ້ໃຫຍ່ ເພິ່ນກໍໄປຮ່ວມນຳເດ້ ໄປເດີນຈົງກົມນຳ ໄປນັ່ງສະມາທິ ໄປໄຫວ້ພະນຳ ຈົນແລ້ວຈົນເລີກເດ້ນະ ສ່ວນໃຫຍ່ນະ. ອັນນີ້ຄິດເຫັນແລ້ວກໍ ເອີຍ ມາກໍແລ້ວ ລູກຫຼານຜູ້ຍັງນ້ອຍ ມາເຮັດກໍອົບອຸ່ນ ຮູ້ສຶກວ່າພໍ່ແມ່ຄູບາອາຈານເພິ່ນມາເປັນຮົ່ມໂພໃຫຍ່ ຮົ່ມໄຊງາມໃຫ້ນະ. ແລ້ວກະເປັນບ້ານເກີດເມືອງນອນຂອງພະເດດພະຄຸນຍາທ່ານປານ ອານັນໂທ ວັດໂຊກປ່າຫຼວງ ແຕ່ກີ້ກໍເພິ່ນກໍຄົນທາງບ້ານລະຫໍໂຄກນີ້ບໍ່ ຫຼືຄຳບຸນເຮືອງ ຍາທ່ານປານນະ ລະຫໍໂຄກເນາະ ນັ້ນເຫັນບໍ່? ດຽວເປັນບຸກຄົນທີ່ສຳຄັນມາເກີດຢູ່ໃນດິນແດນແຫ່ງນີ້. ເອົາ ເຂົ້າສູ່ເລື່ອງລາວທີ່ຈະເອົາມາສະແດງສູ່ຟັງ ກໍມີຊື່ວ່າຈຸລະກຳມະວິພັງຄະສູດ ຄືວ່າດ້ວຍກຳສູດນ້ອຍ ຄືມາເວົ້າເລື່ອງກຳສູ່ຟັງແມ່ອອກ ມື້ນີ້ເອົາເລື່ອງນີ້ລະ. ພວກເຮົາໄດ້ຍິນວ່າເຂົາວ່າກຳ ກຳນະ ແຕ່ສ່ວນຫຼາຍຄັນຄົນລາວເຮົາ ຫຼືວ່າຊາວພຸດບ້ານເຮົານະ ຄັນເວົ້າເລື່ອງກຳລະຄິດແຕ່ແນວບໍ່ດີ ແມ່ນບໍ່? ຍາມເຈັບ ຍາມໄຂ້ ຍາມມີບັນຫາຂຶ້ນມາໃນຊີວິດ ໃນຄອບຄົວ ແລ້ວກໍຈົ່ມແຫຼະ ຈັກແມ່ນກຳແມ່ນເວນປີສັງເດ ຈັກກຳປີສັງ ບໍ່ຫວິດບໍ່ຫວ່າງຈັກເທື່ອ. ບັດເຮັດດີ ບັດໄດ້ຮັບຄວາມສຸກຄວາມຈະເລີນ ພັດບໍ່ເຫັນເວົ້າ ຈັກກຳປີສັງ ຜູ້ຂ້າຈັກແມ່ນສຳບາຍ ພັດບໍ່ເວົ້າໄດ໋. ນັ້ນນະ ເຫັນບໍ່? ສະແດງວ່າຄົນເຮົາເຂົ້າໃຈວ່າກຳນະຄືເປັນແຕ່ຝ່າຍບໍ່ດີ. ທີ່ຈິງຄຳວ່າກຳນະເປັນຄຳກາງໆ. ກຳມະນະແປວ່າການກະທຳ ແປວ່າເຮັດ ຄວາມລາວເຮົານັ້ນ. ເມື່ອຕໍ່ດີຕໍ່ຊົ່ວ ໃຜຈັ່ງມີດີມີຊົ່ວ. ເຊັ່ນວ່າ ຄັນເຮັດດີກໍວ່າກຳດີ ເຮັດຊົ່ວກໍວ່າກຳຊົ່ວ ຫຼືໄດ້ຮັບຄວາມສຸກກໍວ່າກຳດີໃຫ້ຜົນນະ. ຄັນໄດ້ຮັບຄວາມທຸກຄວາມລຳບາກກໍວ່າກຳຊົ່ວໃຫ້ຜົນ ຫຼືວ່າກຳຊົ່ວ. ອັນນັ້ນມັນຈັ່ງຖືກ. ໃນສ່ວນເຮົາ ເຮົາລະຄິດວ່າກຳນະ ວ່າແຕ່ແນວບໍ່ດີຕະຫຼອດ. ທີ່ຈິງຜົນຂອງກຳນະ ມັນມີທັງດີທັງຊົ່ວ. ການກະທຳທີ່ໂດຍເຈດຕະນານະເປັນກຳທັງດີ ແລະ ຊົ່ວ ຈະເອີ້ນວ່າກຳດີກຳຊົ່ວ. ສ່ວນຄຳວ່າກຳຈຶ່ງເປັນຄຳກາງໆວ່າ ເຮັດ ກະທຳ ໄດ໋ ຍັງບໍ່ດີບໍ່ຊົ່ວໄດ໋. ນັ້ນ ຄັນມີເຈດຕະນາ ແລະ ເຮັດໄປທາງກາຍ ທາງວາຈາ ທາງໃຈ ເອີ້ນເປັນກຳເນາະ. ບັດນີ້ຄັນກຳທາງກາຍ ເຮັດກະທາງກາຍ ເອີ້ນວ່າກາຍະກຳ. ຄັນເຮັດທາງວາຈາ ເອີ້ນວ່າວະຈີກຳ. ຄັນນຶກຄິດທາງໃຈ ເອີ້ນວ່າມະໂນກຳ. ອັນນີ້ເຫັນບໍ່ ມັນເປັນກາງໆ. ຈັ່ງຊັ້ນ ຖ້າເຮົາຢາກວ່າ ຄັນເຮັດດີຈຶ່ງວ່າກຳດີ ຄັນເຮັດຊົ່ວຈຶ່ງວ່າກຳຊົ່ວ ອັນນັ້ນ ຈະມາຄັນຄໍບັດ ຜູ້ໃດຄ້ຽວໝາກມີສີສຽດບໍ່? ສີສຽດມັນແກ້ຄັນຄໍໄດ້. ເອົ້າ ບາດນີ້ເລື່ອງມັນເປັນແນວນີ້ເນາະ ເລື່ອງມັນ ມື້ນີ້ລະຊິມາເວົ້າເລື່ອງກຳຕົວນີ້ວ່າ ຄົນເຮົານັ້ນເກີດມາມີຂີ້ຮ້າຍງາມ ຕ່າງກັນແນວໃດນະ ຮັ່ງມີທຸກຍາກ ມັນເປັນຍ້ອນກຳອີ່ຫຍັງ? ມີອຳນາດຫຼາຍ ມີອຳນາດໜ້ອຍ ເປັນຄົນໂງ່ຄົນສະຫຼາດຍ້ອນຫຍັງ? ນີ້ ມັນມີກຳຢູ່ໃນສູດນີ້ແຫຼະ ຟັງເບິ່ງເດີ. ເຫັນບໍ່ ເຮົາເກີດມາເປັນຫຍັງຄົນບໍ່ຄືກັນ? ລູກແມ່ດຽວກໍບໍ່ຄືກັນ ແມ່ນບໍ່? ນັ້ນ ອັນນັ້ນແຫຼະ ຍ້ອນຫຍັງ? ກໍຍ້ອນວ່າກຳ ຍ້ອນກຳທີ່ເຄີຍເຮັດໄວ້ ໄດ໋ ກຳເຄີຍເຮັດເຄີຍສ້າງໄວ້. ເພິ່ນວ່າເລື່ອງມັນໃນນີ້ ຂ້າພະເຈົ້າໄດ້ຮັບຟັງມາຢ່າງນີ້, ອັນໝາຍເຖິງພະອານົນໄດ້ຟັງຈາກພະພຸດທະເຈົ້າ. ສະໄໝໜຶ່ງ ພະຜູ້ມີພະພາກປະທັບຢູ່ທີ່ວັດພະວິຫານເຊຕະວັນ ເຊິ່ງເປັນອາຮາມ ຫຼື ເປັນວັດຂອງອະນາຖະບິນທິກະເສດຖີ ເຂດນະຄອນສາວັດຖີ. ສະໄໝນັ້ນແລ ສຸພະມານົບໂຕເທຍະບຸດ ນີ້ຊື່ພໍ່ອອກເພິ່ນເອີ້ນວ່າ ສຸພະມານົບໂຕເທຍະບຸດ ເຂົ້າໄປເຝົ້າພະພຸດທະເຈົ້າ ເຖິງທີ່ປະທັບແລ້ວ ໄດ້ທັກທາຍປາໄສກັບພະຜູ້ມີພະພາກ. ຄັນຜ່ານການທັກທາຍປາໄສ ພໍໃຫ້ລະນຶກເຖິງກັນແລ້ວ ໄດ້ນັ່ງ ນະ ທີ່ສົມຄວນສ່ວນຂ້າງໜຶ່ງ. ສຸພະມານົບໂຕເທຍະບຸດ ພໍນັ່ງຮຽບຮ້ອຍແລ້ວ ໄດ້ທູນຖາມພະຜູ້ມີພະພາກດັ່ງນີ້ວ່າ: ຂ້າແຕ່ພະໂຄດົມຜູ້ຈະເລີນ, ອັນໃດໜໍເປັນເຫດເປັນປັດໄຈໃຫ້ພວກມະນຸດທີ່ເກີດເປັນມະນຸດຢູ່ ປາກົດຄວາມຊົ່ວ ແລະ ຄວາມປະນີດ? ໝາຍຄວາມວ່າ ປາກົດຄວາມຊົ່ວຄວາມດີຕ່າງກັນ. ຄືມະນຸດທັງຫຼາຍຍ່ອມປາກົດມີອາຍຸສັ້ນ, ມີອາຍຸຍືນ, ມີໂລກຫຼາຍ, ມີໂລກໜ້ອຍ, ມີຜິວພັນງາມ, ມີຜິວພັນບໍ່ງາມ, ມີຜິວພັນງາມ, ມີສັກດາໜ້ອຍ, ມີສັກດາຫຼາຍ, ມີໂພຄະໜ້ອຍ, ມີໂພຄະຫຼາຍ, ເກີດໃນຕະກຸນຕ່ຳ, ເກີດໃນຕະກຸນສູງ, ບໍ່ມີປັນຍາ, ມີປັນຍາຫຼາຍ. ຂ້າແຕ່ພະໂຄດົມຜູ້ຈະເລີນ, ອັນໃດໜໍເປັນເຫດເປັນປັດໄຈໃຫ້ພວກມະນຸດທີ່ເກີດເປັນມະນຸດຢູ່ ປາກົດຄວາມຊົ່ວ ແລະ ຄວາມປະນີດ? ໝາຍຄວາມວ່າພາມລາວຖາມຍາວເລີຍ. ເອົາໄວ້ ຖາມຍາວເລີຍ. ຄົນເຮົານະເກີດມາເປັນມະນຸດນະ ມັນຄືຕ່າງກັນ, ບາງຄົນອາຍຸຍືນ, ບາງຄົນອາຍຸສັ້ນ, ບາງຄົນມີໂລຄາພະຍາດໜ້ອຍ, ມີໂລຄາພະຍາດຫຼາຍ, ບາງຄົນມີຜິວພັນຂີ້ຮ້າຍ, ບາງຄົນຜິວງາມ, ແລ້ວກໍຖາມໄປນະ. ມັນເປັນຍ້ອນຫຍັງວ່າຊັ້ນ, ກຳຫຍັງ? ຫຼັງທີ່ອ່ານມາລະອຽດແລ້ວ ພະຜູ້ມີພະພາກຕັດວ່າ: ດູກ່ອນມານົບ, ສັດທັງຫຼາຍມີກຳເປັນຂອງຂອງຕົນ, ເປັນທາຍາດແຫ່ງກຳ, ມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດໃຫ້ຊົ່ວ ແລະ ປະນີດໄດ້. ນັ້ນ ຍ້ອນກຳພາໃຫ້ສັດທັງຫຼາຍເປັນໄປຕ່າງໆກັນນະນະ. ໝາຍຄວາມວ່າກຳທີ່ເຄີຍກະທຳໄວ້. ບາດນີ້ ໂຕເທຍະບຸດກໍເລີຍຖາມຕໍ່ໄປວ່າ: ຂ້າພະອົງຍ່ອມບໍ່ຊາບເນື້ອຄວາມໂດຍພິສະດານຂອງອຸເທດທີ່ພະໂຄດົມ ຜູ້ຈະເລີນຕັດໂດຍຫຍໍ້ ບໍ່ໄດ້ຈຳແນກເນື້ອຄວາມໂດຍພິດສະດານນີ້ໄດ້. ຂໍພະອົງຜູ້ຈະເລີນໄດ້ໂຜດສະແດງທຳແກ່ຂ້າພະອົງໂດຍປະການທີ່ຂ້າພະອົງຈະເພິ່ງຊາບເນື້ອຄວາມແຫ່ງອຸເທດນີ້ໂດຍພິດສະດານເຖີດ. ງ່າຍໆວ່າ ຄັນພະອົງສະແດງແຕ່ຫົວຂໍ້ມັນຫຍໍ້ໆນີ້ ຂ້ານ້ອຍກໍບໍ່ເຂົ້າໃຈແລ້ວ ວ່າຊັ້ນນະ. ຂໍໃຫ້ສະແດງລະອຽດຂຶ້ນໄປກວ່ານີ້ ຂ້ານ້ອຍຈັ່ງຊິເຂົ້າໃຈໄດ້. ພະຜູ້ມີພະພາກຕັດຕໍ່ໄປວ່າ ດູກ່ອນມານົບ, ຖ້າຢ່າງນັ້ນທ່ານຈົ່ງຟັງ ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວຕໍ່ໄປ. ສຸພະມານົບໂຕເທຍະບຸດທູນຮັບພະຜູ້ມີພະພາກວ່າ ໂດຍຂ້ານ້ອຍ. ພະຜູ້ມີພະພາກຈຶ່ງໄດ້ຕັດດັ່ງນີ້ວ່າ ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ມັກທຳຊີວິດສັດໃຫ້ຕົກລ່ວງ, ເປັນຄົນໂຫດຫ້ຽມ, ມີມືເປື້ອນເລືອດ, ໝົກໝຸ່ນໃນການປະຫັດປະຫານ, ບໍ່ເອັນດູໃນສັດທີ່ມີຊີວິດ. ເຂົາຕາຍໄປຈະເຂົ້າເຖິງອະບາຍທຸກຄະຕິວິນິບາດນະລົກ ເພາະກຳນັ້ນອັນເຂົາໃຫ້ພຽບພ້ອມສະມາທານດັ່ງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍທຸກຄະຕິວິນິບາດນະລົກ, ຖ້າມາເປັນມະນຸດເກີດໃນທີ່ໃດໆ ໃນພາຍຫຼັງຈະເປັນຄົນມີອາຍຸສັ້ນ. ນັ້ນ ດູກ່ອນມານົບ, ຂໍ້ປະຕິບັດທີ່ເປັນໄປເພື່ອອາຍຸສັ້ນນີ້ ຄືເປັນຜູ້ມັກທຳຊີວິດສັດໃຫ້ຕົກລ່ວງ, ເປັນຄົນໂຫດຫ້ຽມ, ມີມືເປື້ອນເລືອດ, ໝົກໝຸ່ນໃນການປະຫັດປະຫານ, ບໍ່ເອັນດູເຫຼົ່າສັດທີ່ມີຊີວິດ. ຂໍ້ນີ້ນະ ຄົນມັກຂ້າສັດ ພໍ່ອອກແມ່ອອກ ເຫັນບໍ່? ເພິ່ນວ່າທຳຊີວິດສັດໃຫ້ຕົກລ່ວງ, ເປັນຄົນຫ້ຽມໂຫດ, ມີມືເປື້ອນເລືອດ ນະ ມັກຂ້າ ມັກປະຫັດປະຫານ, ບໍ່ເອັນດູກຸນາໃນສັດທັງຫຼາຍ. ເຂົາຕາຍໄປຈະໄປເກີດນະທຸກຄະຕິວິນິບາດນະລົກ, ໝາຍຄວາມວ່າໄປເປັນສັດເດຍລະສານ, ເປັນຜີເຜດ, ເປັນອະສຸລະກາຍ ແລະ ໜັກສຸດກໍຕົກນະລົກ. ກຳຂ້າສັດໄດ້ເດີ. ຖ້າບໍ່ຕົກນະລົກ ມາເກີດເປັນມະນຸດບາດນີ້ ຢູ່ບ່ອນໃດກໍຕາມ ເຂົາຈະເປັນຄົນມີອາຍຸສັ້ນ. ຄົນມັກຂ້າສັດອາຍຸບໍ່ຍືນເດີ. ກຳ ຜົນກຳນະເດ້. ໃຫ້ນັ້ນ ນີ້ ດູກ່ອນມະນຸດ, ສ່ວນບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ລະປານາຕິບາດ ຄືລະການຂ້າສັດໄດ້, ເປັນຜູ້ເວັ້ນຂາດຈາກປານາຕິບາດ, ວາງອາດຍາ, ວາງສາດຕາ ຂອງມີຄົມ ເຊັ່ນ ພ້າ ມີດ ເປັນຕົ້ນ, ມີຄວາມລະອາຍ ເຖິງຄວາມເອັນດູ ອະນຸເຄາະດ້ວຍຄວາມເກື້ອກູນໃນສັບພະສັດ ແລະ ພູດຢູ່, ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ ເພາະກຳນັ້ນອັນເຂົາພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດໃນທີ່ໃດໆໃນພາຍຫຼັງ ຈະເປັນຄົນມີອາຍຸຍືນ. ດູກ່ອນມານົບ, ຂໍ້ປະຕິບັດທີ່ໃຫ້ເປັນໄປເພື່ອອາຍຸຍືນນີ້ ຄືລະປານາຕິບາດ ແລ້ວເປັນຜູ້ເວັ້ນຂາດຈາກປານາຕິບາດ, ວາງອາດຍາ, ວາງສາດຕາໄດ້, ມີຄວາມລະອາຍ ເຖິງຄວາມເອັນດູ, ອະນຸເຄາະດ້ວຍຄວາມເກື້ອກູນສັບພະສັດ ແລະ ພູດຢູ່. ນີ້ ຂໍ້ນີ້ນະ ຄັນຜູ້ໃດເວັ້ນຈາກການຂ້າສັດຕັດຊີວິດ, ມີຄວາມເມດຕາກະລຸນາຕໍ່ສັດທັງຫຼາຍ, ວາງອາດຍາ ຂອງມີຄົມ ສາດຕາ ອາວຸດທັງຫຼາຍ, ເຂົາຕາຍໄປ ຄົນພວກນີ້ນະ ຈະໄປເກີດໃນສະຫວັນ, ສະຫວັນເທວະໂລກ ເປັນເທວະດາ. ຖ້າຫາກບໍ່ໄດ້ເກີດໃນສະຫວັນ, ກັບມາເກີດເປັນມະນຸດໃນທີ່ໃດໆ, ເຂົາຈະເປັນຄົນມີອາຍຸຍືນ. ນີ້ ຄົນມີອາຍຸຍືນນີ້ ຄົນບໍ່ຂ້າສັດຫຼາຍ, ຫຼືເວັ້ນຈາກການຂ້າສັດນະ, ບໍ່ໂຫດຫ້ຽມ, ບໍ່ມີຝ່າມືເປື້ອນເລືອດ, ບໍ່ໝົກໝຸ່ນໃນການຂ້າ, ການປະຫັດປະຫານ, ມີຄວາມເມດຕາກະລຸນາຕໍ່ສັດທັງຫຼາຍເດີ. ນີ້ ຄັນໃຜຢາກອາຍຸຍືນແລ້ວ ໃຫ້ເວັ້ນຂ້າສັດແດ່ນະ. ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ປົກກະຕິບຽດບຽນສັດ ດ້ວຍຝ່າມື, ກ້ອນດິນ ຫຼືທ່ອນໄມ້ ຫຼືດ້ວຍຂອງມີຄົມ, ເຂົາຕາຍໄປຈະເຖິງອະບາຍ, ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ ເພາະກຳນັ້ນອັນເຂົາໃຫ້ພຽບພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖາມເປັນມະນຸດເກີດໃນທີ່ໃດໆໃນພາຍຫຼັງ ຈະເປັນຄົນມີໂລກຫຼາຍ. ດູກ່ອນມານົບ, ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂລກຫຼາຍນີ້ ຄືເປັນຜູ້ມີປົກກະຕິບຽດບຽນສັດດ້ວຍຝ່າມື ຫຼືກ້ອນດິນ ຫຼືທ່ອນໄມ້ ຫຼືຂອງມີຄົມ. ສາດຕາ ນີ້ ຮູ້ຈັກບໍ່ ບຽດບຽນ ພໍ່ອອກແມ່ອອກ? ວ່າກີ້ນີ້ຂ້າຄືເຮັດໃຫ້ຕາຍ, ແຕ່ບຽດບຽນນີ້ບໍ່ເຖິງຂັ້ນຕາຍ. ການທຸບຕີທໍລະມານ, ການກັກຂັງ, ການຈອງຈຳຜູກມັດ, ເຮັດໃຫ້ມັນເຈັບປວດທໍລະມານທາງຮ່າງກາຍ ຫຼືເຖິງຂັ້ນພິກົນພິການ, ແຕ່ບໍ່ຕາຍ. ຄັນຂ້າຂໍ້ທີໜຶ່ງເວົ້າມາແລ້ວ ຕາຍເລີຍ, ສິ້ນຊີວິດອິນຊີ. ແຕ່ວ່າການບຽດບຽນນີ້ເຮັດໃຫ້ເຈັບປວດທໍລະມານ. ນີ້ ອັນນີ້ກໍຕົກນະລົກຄືກັນເດ້, ກຳໜັກນະ, ໄປເກີດເປັນສັດເດຍລະສານ, ເປັນຜີເຜດອະສຸລະກາຍ, ແຕ່ບໍ່ເຖິງຂະໜາດນັ້ນ ຫຼືກັບມາເກີດເປັນມະນຸດໃນທີ່ໃດໆ. ຜົນກຳຂອງຄົນບຽດບຽນສັດນີ້ ຈະເປັນຄົນມີໂລຄາພະຍາດຫຼາຍ, ມັກເຈັບມັກໄຂ້, ຊິດີກໍບໍ່ດີ, ຊິຕາຍກໍບໍ່ຕາຍ, ເປັນອັນນີ້ດີ ເປັນອັນໃໝ່, ເຈັບອອດໆແອດໆ, ເຈັບຄ່ອຍເຈັບແຮງ ຫາກບໍ່ພໍຕາຍ. ອາຍຸຍືນຢູ່ໄດ໋ລາງຄົນ ຂີ້ພະຍາດ, ເຈັບໄຂ້ດຸນະ ແມ່ນບໍ່? ແຕ່ກໍເປັນໜັກ ຄືຊິຕາຍຫາກບໍ່ຕາຍ. ອັນນັ້ນແຫຼະ ກຳທໍລະມານສັດ ບຽດບຽນສັດ ເຫັນບໍ່? ດຽວນີ້ພໍ່ອອກນີ້ ອຸ້ມໄກ່ໄປຫາຕີກັນ, ອັນນັ້ນທໍລະມານສັດເດ້, ບຽດບຽນເດ້, ຕີກັນຫົວລ້າງຂ້າງແຕກ ຕາບອດຕາຈາວ. ມີນິທານຢູ່ພວກນີ້ ໄປເກີດເປັນຜີເຜດ ແມ່ອອກ ພໍ່ອອກ ເອົາຄ້ອນເຫຼັກໄລ່ທຸບຫົວກັນ, ຫົວແຕກຫົວໂນ ເລືອດແຕກເລືອດຊະ, ສະຫຼົບໄປ ຟື້ນຂຶ້ນມາໃໝ່ ຕີຫົວກັນອີກ ເປັນເຜດຕີຫົວກັນ. ບໍ່ແລ້ວແຕ່ອະດີດຕະຊາດເພິ່ນນັ້ນ ເອົາໄກ່ຕີກັນ ແມ່ອອກ ນັ້ນ ເຈັບຫັ້ນເຈັບນີ້ ໂອ້ຍ ຈັ່ງແມ່ນມັນແມ່ນເດີ. ຍາທ່ານນີ້ກໍຜູ້ໜຶ່ງລະ ຄົນຂີ້ພະຍາດເກົ່າເລີຍນະ. ຫູດັງກໍເຄີຍແທງມາ, ຫູດັງອັກເສບ, ໄສ້ຕິ່ງກໍເຄີຍປາດ, ອາມິດານກໍຕັດອອກແລ້ວນະ. ກໍສະແດງວ່າ ໂອ້ ເຮົານີ້ມັນເຄີຍບຽດບຽນສັດແຕ່ກີ້. ໂຍມແມ່ອາດຕະມາ ຍາທ່ານນີ້ຜ່າຕັດຫ້າເທື່ອ. ໝາກໄຂ່ຫຼັງຍົກອອກເບື້ອງໜຶ່ງ ຍັງເບື້ອງດຽວ. ອາຍຸກໍເຂົ້າຫຼັກເຈັດຫຼັກແປດແລ້ວ. ນັ້ນ ມັກເຈັບມັກໄຂ້ ຍ້ອນຫຍັງ? ກຳເກົ່ານະຄືບຽດບຽນສັດເນາະ, ກັກຂັງ ແມ່ນເບິດເດ້. ເອົານົກເອົາໜູ ກະຮອກກະແຕມາຂັງນີ້ ທໍລະມານສັດເດ້ນະ, ຕັດອິດສະຫຼະພາບເຂົາ. ພວກເຮົາບ້ານນອກເລີຍເນາະ, ສົນເຄົ້າຄວາຍ ໄມ້ແຫຼມແທງຫູດັງ ເອົາເຊືອກຫ້ອຍໄວ້ຈູງ ຕອນຫຳໝູຫຳຄວາຍ. ໂອ້ຍ ອາດຕະມາເຫັນເປັນຕາໜ່າຍ. ເອົາໝູມາມັດ ເອົາໄມ້ມາໜີບ ດຶງ ຕີ ຕຸບໆ ຮ້ອງຄັບບ້ານຄັບເມືອງ. ໂອ້ຍ ໂທ້ ໃຫ້ມັນທັບຂອງເພິ່ນເບິ່ງດູເນາະ. ໂອ້ ບັດເພິ່ນເຈັບເພິ່ນປວດມາ ເພິ່ນເອົາໄດ້ ບັດນີ້ກຳຈົ່ມແລ້ວບັດນີ້. ໂອ້ຍ ຈັກບາບຈັກເວນໄປທາງນີ້. ນີ້ອາດຕະມາເຈັບຫົວເຂົ່າດຽວນີ້. ໂອ້ຍ ຄຶດຄືນຫຼັງແຕ່ກີ້ເປັນເດັກນ້ອຍ ແຕ່ບໍ່ທັນໄດ້ບວດນະເນາະ ຫັກຂາກົບຂາຂຽດ ເດັດຂາຈີຫຼໍ່ຈີນາຍ ໄປຫາກະປອມ ຫັກຂາ ຢ່າມັນແລ່ນໜີ ຢ່າມັນຫຼຸດມື ມັນໂຄກເກັ່ງ ຫັກຄາງກະໄຕມັນ. ໂອ້ຍ ຄຶດໄປຄຶດມາ ບັດເພິ່ນເຈັບຄືມື້ນີ້ ໂອ້ຍ ສົມນ້ຳໜ້າ ມາເອົາຄືນແລ້ວ. ຫຼິ້ນແມງແຄງນະ ແມ່ອອກ ໃຜເຄີຍເປັນບ້ານນອກນະ ຫັກຂາມັນອອກ ເອົາດອກໝາກຫຍ້າເໜັບໃສ່ ເຮັດເຮືອບິນ ເພິ່ນວ່າ ໂຍນຂຶ້ນມື ເພິ່ນໄປໄດ້ເປັນເຮືອບິນແທນ. ມັນຕົກໂຍນໃໝ່ ໂຍນໄປມາມັນເມື່ອຍ ມັນບໍ່ຂຶ້ນຕິບາດນີ້ ດຶງໝາກຫຍ້າອອກ ເດັດປີກຫຍ້ຳເລີຍ. ມັນລະທັງເຈັບທັງຕາຍ ແມ່ອອກເອີຍ. ຈັ່ງແມ່ນມັນທໍລະມານ ຈັ່ງສົມແລ້ວມັນມາເອົາຄືນ. ຍ່າງຂາເປໄປບາງມື້ນັ້ນ ເຫັນບໍ່? ຢູ່ບໍ່ຢູ່ກໍຂັດຂາ. ບໍ່ໄດ້ລົ້ມໄດ້ທ້າວວິສັກ ມັນມາເອົາ. ເອົາ ຊິເວົ້າໃຫ້ຟັງໜ້ອຍໜຶ່ງເນາະ ແຊກໆ. ມີປີໜຶ່ງອາດຕະມານັ້ນໄປຖ່າຍ ມັນຖ່າຍເປັນເລືອດ ແມ່ອອກ ບໍ່ໄດ້ເປັນປະຈຳເດືອນເດ້ນະ. ບາດແລ້ວມັນເຈັບ ບາດນີ້ໃນຮູທະວານນີ້ເຈັບເບິດ ບໍ່ໄດ້ເຈັບ ບໍ່ແມ່ນແຕ່ໃນຮູກົ້ນ ເຈັບເບິດກົ້ນເລີຍ. ໄປນັ່ງໄຫວ້ພະ ແລ້ວພິກໄປພິກມາຢູ່ ເຂົາເວົ້າຢູ່ ເຂົາຢູ່ເວົ້າລົງມາ ໂອ້ຍ ຕາຍຄັກໆ ບາດນີ້. ກິນຢາຫຍັງກໍບໍ່ເຊົາ. ມື້ແລກໄປເຂົ້າກຳ ເຂົ້າບໍລິວາດນີ້ແຫຼະ ເຂົ້າ 10 ມື້ ໄຫວ້ພະນຳໝູ່ກໍໄຫວ້ບໍ່ໄດ້ ໄປບອກວັດແລ້ວກໍກັບ ເພາະມັນເຈັບ. ຂໍອະນຸຍາດໝູ່ຄະນະເພິ່ນເດີ ບໍ່ໄດ້ຢູ່ນັ່ງສະມາທິເດີ ນັ່ງໄຫວ້ພະນຳເຫິງ ນັ່ງເຫິງບໍ່ໄດ້ ເຈັບກົ້ນ. ເລົ່າໃຫ້ຟັງ ຄູບາອາຈານເພິ່ນກໍຍົກເວັ້ນໃຫ້ ໄປບອກວັດ ເກັບວັດ ແລ້ວກໍມາປະຕິບັດເອງຢູ່ກົດນະ ຢູ່ບ່ອນພັກ ຍ່າງ ເດີນຈົງກົມ ມີແຕ່ຍ່າງ ສ່ວນຫຼາຍກັບຢືນກັບນັ່ງກໍໜ້ອຍ ເພາະມັນເຈັບກົ້ນ ນັ່ງບໍ່ໄດ້ເຫິງ. 10 ມື້ພຸ້ນ ເກົ້າຄືນເຂົ້າບໍລິວາດ ຍັງສາມມື້ຊິອອກ ເພິ່ນທຸກແມ່ອອກ ນຶກຫາບາບຕິບາດນີ້. ບາບອີ່ຫຍັງຊາດນີ້ຜູ້ຂ້າຄືບໍ່ໄດ້ໄປຫາແທງກົ້ນແທງກອຍໃຜນາ. ຄຶດໄປແຕ່ເປັນເດັກນ້ອຍພຸ້ນໃດ໋ບາດນີ້ ຢູ່ນຳພໍ່ນຳແມ່ ຢູ່ໄຮ່ຢູ່ນາ ເຮັດຫຍັງກັບກົ້ນກັບໂຕສັດນີ້ ຄຶດເຫັນໃສ່ຂີ້ຈິຫຼໍ່ ໂອ້ຍ ເດັດກົ້ນດຶງໄສ້ດຳໆມັນອອກມາ ບໍ່ພໍຫັກຄໍອີກ ຂີ້ໃນຄໍມັນກໍດຶງອອກ. ຍັງເຈັບກ້ານຄໍຢູ່ເທົ່າຄູ່ມື້ ສົງໄສຢູ່ແຫຼະນະ. ໂອ້ຍ ຢ້ານແມ່ນໂຕນີ້ເດີ ເດັດກົ້ນມັນແທ້ໆ ຈັກຊິຈັກໂຕເດີ ເພື່ອຊິໄດ້ພໍແຈ່ວ ພໍຕຳ ພໍປົ່ນ ນັບຮ້ອຍນັບພັນເດ້ເນາະ. ຄັນແມ່ນກຳອັນນີ້ແທ້ໆ ມາເຮັດຕາມທັນຜູ້ຂ້າກໍ ໂອ້ຍ ຂໍອະໂຫສິກຳເດີ. ຢ່າໄດ້ມີເວນມີໄພ ຢ່າໄດ້ອາຄາດພະຍາບາດຈອງເວນແຜ່. ມື້ແລງມາມື້ນັ້ນ ນັ່ງໄຫວ້ພະແລ້ວກໍແຜ່ສ່ວນບຸນໃຫ້ເຂົາ ໃຫ້ໄດ້ຮັບສ່ວນບຸນ ຜູ້ຂ້າໄດ້ກະທຳແລ້ວນະ ຢ່າໄດ້ອາຄາດພະຍາບາດຈອງເວນແກ່ກັນແລະກັນເດີ ໃຫ້ຫາຍເຈັບຫາຍປວດ. ກໍນອນມື້ນັ້ນ ນັ່ງສະມາທິພໍສົມຄວນນະ ເດີນຈົງກົມແລ້ວ. ມື້ອື່ນເຊົ້າມາລະເຊົາແມ່ອອກ ຕື່ນຂຶ້ນມາ ອ້າວ ໄປນັ່ງກໍບໍ່ປວດ ຄຳຫາກໍບໍ່ເຫັນ. ໄປຢູ່ວັດອາຈານຄຳພົດນະ ວັດໄຕສິກຂາ ບ້ານໂອ່ນຳຄອງນະ ເພິ່ນຕື່ນແຕ່ຕີ 1:45 ພຸ້ນໃດ໋ ຍາມມື້ເຊົ້າ ຕີລະຄັງນະ ໄປນັ່ງສະມາທິແຕ່ 2 ໂມງ ຮອດ 4 ໂມງຈັ່ງໄດ້ໄຫວ້ພະ ຈົນແຈ້ງຈັ່ງໄດ້ເລີກ. ໂອ້ຍ ນັ່ງນຳເພິ່ນໄດ້ໝົດບາດນີ້ ມື້ນັ້ນນະ ຢູ່ຮ່ວມເພິ່ນຈົນແລ້ວ ຈົນເລີກຕອນເຊົ້າ ແລ້ວກໍເຊົາເຈັບມາເທົ່າຄູ່ມື້ນີ້. ນັ້ນ ເຫັນບໍ່? ມັນວິດກຳໃຊ້ກຳກັນ ບໍ່ໄດ້ງ່າຍເດີ ກົ້ນຈິຫຼໍ່ມັນມາເອົາຄືນ ແມ່ອອກເອີຍ. ເອົາ ຕໍ່ໄປ ມັນຍາວ. ດູກອນມານົບ ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ປົກກະຕິບໍ່ບຽດບຽນສັດດ້ວຍຝ່າມື ເຫັນບໍ່? ດ້ວຍຝ່າມືເດ້ ດ້ວຍກ້ອນດິນນະ ເອົາກ້ອນດິນໄປແກວ່ງໃສ່ ຫຼືເອົາດ້ວຍທ່ອນໄມ້ ເອົາໄມ້ໄປຕີໄປຂ້ຽນມັນ ເຫັນບໍ່? ຕີງົວຕີຄວາຍຫຼາຍໆ. ໂອ້ຍ ລາງຄົນອາດຕະມາໄດ້ເຫັນໄດ້ສັງເວດ ຄວາຍໄປເຂົ້ານາກໍເອົາຜ້າພັນຂະໜອງ ປາດໂທ້ ບາບທໍລະມານນະ. ຫຼືສາດຕາຂອງມີຄົມ ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນນີ້. ການບໍ່ບຽດບຽນສັດກໍໄດ້ໄປເກີດໃນສະຫວັນເລີ ເພາະກຳນັ້ນອັນເຂົາພຽບພ້ອມສະມາທານໄວ້ຢ່າງນີ້ ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ ຖ້າມາເກີດເປັນມະນຸດ ເປັນຄົນໃນບ່ອນໃດໆໃນພາຍຫຼັງ ຈະເປັນຄົນມີໂລກໜ້ອຍ ແມ່ອອກ ເຈັບໄຂ້ໄດ້ພະຍາດບໍ່ຫຼາຍ ຄົນມັກບໍ່ບຽດບຽນສັດນະເດີ ບໍ່ຄ່ອຍເຈັບຄ່ອຍໄຂ້ວ່າຊັ້ນຊະ. ດູກອນມານົບ ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂລກໜ້ອຍນີ້ ຄືເປັນຜູ້ມີປົກກະຕິບໍ່ບຽດບຽນສັດດ້ວຍຝ່າມື ຫຼືກ້ອນດິນ ຫຼືທ່ອນໄມ້ ຫຼືດ້ວຍຂອງມີຄົມນະ. ດູກອນມານົບ ບາດນີ້ຂໍ້ຕໍ່ໄປ ບຸກຄົນບາງຄົນໃນໂລກນີ້ ເປັນຍິງກໍຕາມ ເປັນຊາຍກໍຕາມ ເປັນຄົນມັກໂກດ ມັກຮ້າຍ ຟັງເດີ ຄົນມັກຮ້າຍເດີ ຮ້າຍເກັ່ງ ດ່າເກັ່ງນີ້ນະ ມັກເຕັມໄປດ້ວຍຄວາມແຄ້ນເຄືອງ ຖືກເຂົາວ່າເລັກນ້ອຍກໍຂັດໃຈ ໂກດເຄືອງ ພະຍາບາດ ມາດຮ້າຍ ເຂົາທຳຄວາມໂກດ ຄວາມຢາກຮ້າຍ ແລະ ຄວາມຄຽດຂົມໃຫ້ປາກົດ. ເຂົາຕາຍໄປຈະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ນັ້ນ ຄົນຮ້າຍເກັ່ງ ຄຽດເກັ່ງ ຄຽດງ່າຍ ນານລືມນີ້ ລະວັງເດ້ນີ້ ຕາຍໄປເກີດນະລົກຄືກັນໄດ໋ ຕາຍແລ້ວນະ ໄປເກີດເປັນເປດ ອະສຸລະກາຍ ສັດເດຍລະສານ. ເພາະກຳນັ້ນອັນເຂົາພຽບພ້ອມສະມາທານໄວ້ຢ່າງນີ້ ຫາກຕາຍໄປບໍ່ເຂົ້າເຖິງທຸຄະຕິ ວິນິບາດ ນະລົກ ຖ້າມາເກີດເປັນມະນຸດ ເປັນຄົນ ເກີດໃນທີ່ໃດໆໃນພາຍຫຼັງ ຈະເປັນຄົນມີຜິວພັນບໍ່ງາມ. ພໍ່ແມ່ອອກ ຄົນມັກຮ້າຍ ມັກດ່າ ຄົນໃຈນ້ອຍຄຽດງ່າຍ ເຂົາເວົ້າໃຫ້ເລັກນ້ອຍກໍຄຽດ ໜ້າດຳຕາແດງນະ ເກີດມາເປັນຄົນນະຂີ້ຮ້າຍ ຂີ້ຮ້າຍໄທເປ ຫູເລກອກຢາໃຫຍ່ ວ່າເນາະ ນັ້ນ ເຫັນບໍ່? ກຳມັນສະທ້ອນຍ້ອນກັບ ເຮັດໃຫ້ບໍ່ງາມທາງກາຍເດ້ ຄົນມັກໂກດນັ້ນເດີ. ຕົກນະລົກໄດ້ຍ້ອນໄດ້ ຮ້າຍເກັ່ງກໍໄດ້ ແຕ່ບໍ່ເຖິງຂະໜາດນັ້ນ ມາເປັນມະນຸດແລ້ວຈະເປັນຄົນຂີ້ຮ້າຍ ຄົນມັກຮ້າຍ ມັກຈົ່ມ ມັກຄຽດຂົມອົມຝາດຢູ່ເລື້ອຍນະເດີ. ເຂົາເວົ້າໃຫ້ໜ້ອຍໜຶ່ງກໍຮ້າຍ ຄຽດນະ. ກໍລອງໄປຢືນແຍງແວ່ນເບິ່ງແມ່ອອກ ຍາມມັນຢາກຮ້າຍເດີ ຫຼືເຮັດຕິເອົາກໍໄດ້ ກັດແຂ້ວ ເຮັດຕາແດງຕາຂຽວຂຶ້ນ ຫຍາງຜົມພ້ອມ ຍັງກັບປັນຍັກຄິນີຍັກໂຄໂນພຸ້ນເດ້ນະ. ມັນຊິງາມບໍ່ຕອນ ເຫັນບໍ່? ຍັງປັນຍັກສົດນ້ຳຮ້ອນພຸ້ນເດ້. ນັ້ນ ຈັ່ງຊັ້ນເພິ່ນວ່າ ອັນນີ້ຄືຂໍ້ປະຕິບັດທີ່ພາໃຫ້ເປັນຄົນຂີ້ຮ້າຍ ກໍຍ້ອນຄວາມໂກດຄວາມຮ້າຍເນາະ ຄວາມແຄ້ນເຄືອງໃຫ້ປາກົດ. ເອົາ ຕໍ່ໄປ ດູກ່ອນມານົບ ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ເປັນຄົນບໍ່ມັກໂກດ ບໍ່ມັກຮ້າຍ ບໍ່ເຕັມໄປດ້ວຍຄວາມແຄ້ນເຄືອງ ຖືກເຂົາວ່າໃຫ້ຫຼາຍກໍບໍ່ຂັດໃຈ ນີ້ ບໍ່ໂກດເຄືອງ ບໍ່ພະຍາບາດ ບໍ່ມາດຮ້າຍ ບໍ່ທຳຄວາມໂກດຮ້າຍ ແລະ ຄວາມ ແຄ້ນເຄືອງໃຫ້ປາກົດ, ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ. ນັ້ນ, ຄົນໃຈດີໃຈເຢັນ, ຄົນບໍ່ໂກດບໍ່ຮ້າຍ, ແມ່ນຜູ້ອື່ນຊິມາວ່າໃຫ້ຫຼາຍກໍບໍ່ຮ້າຍບໍ່ໂກດ, ບໍ່ສະແດງອາການໂກດຮ້າຍໃຫ້ປາກົດ, ຕາຍແລ້ວໄປເກີດໃນສະຫວັນໃດ໋. ນັ້ນ ສະຫວັນເທວະໂລກໃດ໋, ບໍ່ແມ່ນສະຫວັນນະເຂດໃດ໋. ຄວາມໝາຍທີ່ນີ້ໝາຍເຖິງສະຫວັນຊັ້ນຟ້າ, ເປັນເທວະບຸດເທວະດາ. ເພາະກຳນັ້ນອັນເຂົາພຽບພ້ອມສະມາທານໄວ້ຢ່າງນີ້, ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ. ບາດນີ້ ຖ້າມາເກີດເປັນມະນຸດ ເປັນຄົນ ເກີດໃນທີ່ໃດໆ ໃນພາຍຫຼັງຈະເປັນຄົນຜິວພັນງົດງາມ, ໜ້າເບິ່ງໜ້າເຫຼື້ອມໃສນະ. ນັ້ນ, ຄົນໃຈດີ, ຄົນບໍ່ຮ້າຍບໍ່ໂກດ, ຕາຍໄປໄປເກີດໃນສຸຄະຕິໂລກສະຫວັນ. ຖ້າມາເກີດເປັນມະນຸດ ຈະເປັນຄົນມີຜິວພັນວັນນະງົດງາມ. ເຫັນບໍ່? ນັ້ນ, ທ່ານ ຄັນຢາກເປັນຄົນງາມ ຢ່າຄຽດງ່າຍຮ້າຍເກັ່ງເດີ້ ພໍ່ອອກແມ່ອອກ. ສົມມຸດຂ້ານີ້ມັນຂີ້ຮ້າຍກໍຢ່າມັນ, ໃຈດີໄວ້ ໃຫ້ມັນງາມຊາດໜ້າ. ອັນຊາດນີ້ກໍຂີ້ຮ້າຍ ຂີ້ຮ້າຍເກັ່ງ ດ່າເກັ່ງ ແຮ່ງຂີ້ຮ້າຍໄປໜ້າ. ເອົາ ນີ້ໃດ໋ ເຫັນແລ້ວບໍ່ ກຳນະ ມັນມີໃດ໋ ມັນມີເຫດມັນໃດ໋. ບໍ່ແມ່ນມັນຊິເກີດຂຶ້ນລອຍໆໃດ໋. ເອົາ ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ມີໃຈລິດສະຫຍາ ອິດສານັ້ນແມ່ອອກ, ເຫັນຜູ້ອື່ນໄດ້ດີນະ. ຟັງຕໍ່ໄປ. ມຸ່ງຮ້າຍ ຜູກໃຈອິດສາໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ວ່າເຫັນຜູ້ອື່ນເຂົາໄດ້ຮັບການ ໄດ້ລາບ ລ່ຳລວຍ ມີເຂົ້າຂອງເງິນຄຳ, ເຫັນຄົນອື່ນນັບຖືເຂົາ, ໄດ້ຮັບຄວາມນັບຖື, ໄດ້ຮັບການກາບໄຫວ້ ແລະ ບູຊາ, ພັດອິດສາ, ຢ້ານລື່ນ ຢ້ານເຫຼືອ, ຫາທາງກັ່ນແກ້ງ ພາໂລເຂົາຊີ້ນະ, ໃຫ້ເຂົາເສື່ອມເສຍຊື່ສຽງເປັນຕົ້ນເຫຼົ່ານີ້ແຫຼະ. ນັ້ນ ຫຼືໃຫ້ເກີດຄວາມລະອາຍ. ເຂົາຕາຍໄປຈະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ນັ້ນ ຄົນອິດສາລິດສະຫຍາຜູ້ອື່ນນີ້ກໍໄປຕາຍໄປຕົກນະລົກໄດ໋. ເພາະກຳນັ້ນອັນເຂົາພຽບພ້ອມສະມາທານໄວ້ຢ່າງນີ້, ຫາກຕາຍໄປບໍ່ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ, ຖ້າມາເກີດເປັນມະນຸດໃນທີ່ໃດໆ ໃນພາຍຫຼັງຈະເປັນຄົນມີສັກດານ້ອຍ ຫຼືວ່າມີອຳນາດໜ້ອຍ ແມ່ອອກ ພໍ່ອອກ. ບໍ່ຄ່ອຍມີຍົດຖາບັນດາສັກນຳໝູ່ເດີ້, ຄົນອິດສາລິດສະຫຍາຜູ້ອື່ນນີ້ນະ ໄດ໋ ບໍ່ໄດ້ຕຳແໜ່ງ ບໍ່ໄດ້ຍົດຖາບັນດາສັກນຳເຂົາ. ແນ່ ຄົນມັກອິດສາຜູ້ອື່ນນີ້ເດີ້. ນັ້ນ ນະ ດູກ່ອນມະນົບ, ຂໍ້ປະຕິບັດທີ່ເປັນໄປເພື່ອມີສັກດາ ຫຼືວ່າມີອຳນາດໜ້ອຍນີ້ ຄືມີໃຈລິດສະຫຍາ ອິດສາ, ຍ່ອມລິດສະຫຍາມຸ່ງຮ້າຍ, ຜູກໃຈອິດສາໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ນີ້ ຜູ້ໃດມັກອິດສາລິດສະຫຍາຜູ້ອື່ນນະ, ເຫັນຜູ້ອື່ນໄດ້ດີແລ້ວ ບໍ່ຍິນດີນຳເຂົາ. ອັນນີ້ແຫຼະ ຊິເກີດມາໃນຕະກຸນໃດ ເປັນຄົນມີຍົດຖາບັນດາສັກໜ້ອຍເດີ້, ມີອຳນາດໜ້ອຍ. ດູກ່ອນມະນົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ເປັນຜູ້ມີໃຈບໍ່ລິດສະຫຍາ ບາດນີ້ ບໍ່ອິດສາ, ຍ່ອມບໍ່ລິດສະຫຍາ ບໍ່ມຸ່ງຮ້າຍ ບໍ່ຜູກໃຈອິດສາໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ເຫັນຜູ້ອື່ນໄດ້ຮັບການກາບໄຫວ້ເຄົາລົບນອບນ້ອມ, ໄດ້ລາບໄດ້ສັກກາລະ, ບໍ່ອິດສາ, ຍິນດີຊື່ນຊົມດ້ວຍນະ. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ. ນັ້ນ ຄົນ ຄົນບໍ່ອິດສາລິດສະຫຍາຜູ້ອື່ນ ໄດ້ໄປເກີດໃນສະຫວັນໃດ ເພາະກຳນັ້ນອັນເຂົາໃຫ້ພຽບພ້ອມສະມາທານໄວ້ຢ່າງນີ້ ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ ຖ້າມາເປັນມະນຸດເກີດໃນທີ່ໃດໆໃນພາຍຫຼັງ ຈະເປັນຄົນມີສັກດາຫຼາຍ ມີອຳນາດຫຼາຍ ມີຍົດຖາບັນດາສັກຫຼາຍ ຫຼືວ່າສູງ. ດູກ່ອນມານົບ, ຂໍ້ປະຕິບັດທີ່ໃຫ້ເປັນໄປເພື່ອມີສັກດາຫຼາຍນີ້ ຄືມີໃຈບໍ່ລິດສະຫຍາ, ບໍ່ອິດສາ, ບໍ່ມຸ່ງຮ້າຍ, ບໍ່ຜູກໃຈອິດສາໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ນີ້ ຄັນເຫັນຜູ້ອື່ນໄດ້ຮັບ ໄດ້ມີຮັ່ງມີນະ ຫຼືໄດ້ຮັບຄວາມເຄົາລົບນົບໄຫວ້ສັກກາລະບູຊາຂອງຜູ້ອື່ນ ກໍບໍ່ອິດສາເຂົາ, ຍິນດີປີດານຳ. ນີ້ ຜູ້ນີ້ຊິໄດ້ໄປເກີດໃນສະຫວັນ ຫຼືເກີດເປັນມະນຸດ ກໍເປັນຄົນມີອຳນາດຫຼາຍ, ມີຍົດຖາບັນດາສັກສູງສົ່ງ. ເຫັນບໍ່? ຈັ່ງຊັ້ນ ເຫັນຜູ້ອື່ນໄດ້ດີແລ້ວ ຍິນດີນຳ, ຢ່າໄປອິດສາລິດສະຫຍາເດີ້. ຊິມີອຳນາດ ມີຍົດຖາບັນດາສັກສູງສົ່ງ. ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ຍ່ອມບໍ່ເປັນຜູ້ໃຫ້ເຂົ້າ, ບໍ່ໃຫ້, ບໍ່ມັກໃຫ້, ບໍ່ມັກທານ ເພິ່ນຜູ້ນີ້ເດີ້. ບໍ່ໃຫ້ເຂົ້າ, ນ້ຳ, ຜ້າ, ຍານ, ດອກໄມ້, ຂອງຫອມ, ເຄື່ອງທາ, ເສື່ອສາດອາສະນະ, ທີ່ອາໄສ, ເຄື່ອງທຳແສງສະຫວ່າງ. ນີ້ໆ ຄູ່ມື້ນີ້ ອັນນີ້ແຫຼະນີ້. ແຕ່ກີ້ກະທຽນ, ນ້ຳມັນ, ຕະກຽງ, ຄູ່ມື້ນີ້ກະດອກໄຟນີ້ ໄຟຟ້ານີ້ ປະທີບນະ ເດ້. ຄັນທູບນະ ທູປະນະ ປະທູບ ອັນນັ້ນນະ ເຄື່ອງໄຕ້ໃຫ້ເກີດຄວາມຫອມ ໃຫ້ມີກິ່ນຫອມ ດັບກິ່ນເໝັນກິ່ນຂິວ. ຄັນທີປະ ຫຼື ປະທີບນີ້ນະ ແມ່ນເຄື່ອງທຳແສງສະຫວ່າງ. ແກ່ສະມະນະ ຫຼື ພາມ ເຂົາຕາຍໄປຈະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ນັ້ນ ຄົນຂີ້ຖີ່ນີ້ຕາຍແລ້ວໄປຕົກອະບາຍຄືກັນເດີ້ ເດ້ ມັນທຳມະດາເດ້. ຄົນບໍ່ມັກໃຫ້ມັກທານນີ້. ເພາະກຳນັ້ນ ອັນເຂົາພຽບພ້ອມສະມາທານໄວ້ຢ່າງນີ້ ຫາກຕາຍໄປບໍ່ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ຖ້າມາເປັນມະນຸດເກີດໃນທີ່ໃດໆ ໃນພາຍຫຼັງຈະເປັນຄົນມີໂພຄະໜ້ອຍ. ດູກ່ອນມານົບ, ຂໍ້ປະຕິບັດທີ່ເປັນໄປເພື່ອໂພຄະໜ້ອຍນີ້ ຄືບໍ່ໃຫ້ເຂົ້າ, ນ້ຳ, ຜ້າ, ຍານ. ຍານໝາຍເຖິງພາຫະນະເດີ້ ນີ້ເດີ້ ແນວພາໄປພາມາ. ຄູ່ມື້ນີ້ກໍເປັນລົດນັ້ນແຫຼະ, ແຕ່ເກົ່າກໍມີລົດລາມ້າຊ້າງ ຄືວ່າກວຽນລໍ້ ແຕ່ກີ້ສະໄໝກ່ອນເນາະ ແນວພາໄປພາມາ. ແຕ່ຄູ່ມື້ນີ້ກໍລົດສະໄໝໃໝ່ນີ້ແລ້ວ. ດອກໄມ້, ຂອງຫອມ, ເຄື່ອງທາ, ທີ່ນອນ ກໍໝາຍເຖິງເສື່ອສາດອາສະນະ, ທີ່ຢູ່ອາໄສ ກໍເຮັດເຮືອນເຮັດຊານ ເຮັດບ້ານເຮັດຊ່ອງໃຫ້, ເຄື່ອງຕາມປະທີບ ຄືເຄື່ອງທຳແສງສະຫວ່າງແກ່ສະມະນະ ຫຼື ພາມ. ນີ້ ຄົນຂີ້ຖີ່ນີ້ກໍເກີດມາບ່ອນໃດກໍຊິອຶດຊິຢາກ ລຳບາກທຸກຍາກ, ຫາເຂົ້າຫານ້ຳ ຫາໂພຄະຊັບສົມບັດເງິນຄຳກໍບໍ່ຄ່ອຍໄດ້ ເພາະຕົວເອງບໍ່ມັກທານມາແຕ່ກ່ອນ. ເຫັນບໍ່? ມັນບໍ່ໄດ້ເທົ່າໃດ ຫາກໍໄດ້. ມັນບຸນເຮົາບໍ່ມີແຕ່ເກົ່າ ບໍ່ມັກທານ. ນີ້ ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ຍ່ອມເປັນຜູ້ໃຫ້. ບາດນີ້ມັກໃຫ້ເດ້ຜູ້ນີ້. ເຂົ້າ, ນ້ຳ, ຜ້າ, ຍານ, ດອກໄມ້, ຂອງຫອມ, ເຄື່ອງລູບໄລ້ ຫຼືວ່າເຄື່ອງທາ, ເສື່ອສາດອາສະນະ, ທີ່ຢູ່ອາໄສ, ເຄື່ອງທຳແສງສະຫວ່າງ ແກ່ສະມະນະ ຫຼື ພາມ ກໍໝາຍເຖິງນັກບວດນະ, ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ. ເພາະກຳນັ້ນອັນເຂົາພຽບພ້ອມສະມາທານໄວ້ຢ່າງນີ້ ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເປັນມະນຸດເກີດໃນທີ່ໃດໆ ໃນພາຍຫຼັງຈະເປັນຄົນມີໂພຄະຫຼາຍ. ມີຊັບສົມບັດເງິນຄຳເຂົ້າຂອງຫຼາຍ, ຄົນມັກໃຫ້ທານນະເດີ້. ນັ້ນ ນີ້ຄືໃຫ້ ຂໍ້ປະຕິບັດ ດູກ່ອນມະນົບ ຂໍ້ປະຕິບັດທີ່ເປັນໄປເພື່ອໂພຄະຫຼາຍນີ້ ຄືໃຫ້ເຂົ້າ ນ້ຳ ຍານ ດອກໄມ້ ຂອງຫອມ ເຄື່ອງທາ ເສື່ອ ສານ ອາສະນະ ທີ່ຢູ່ອາໄສແກ່ສະມະນະ ຫຼື ພາມ. ນີ້ ຂໍ້ຕໍ່ໄປ ດູກ່ອນມະນົບ ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ເປັນຄົນແຂງກະດ້າງ ເຍີຍິ່ງ ຍ່ອມບໍ່ກາບໄຫວ້ຄົນທີ່ຄວນກາບໄຫວ້, ບໍ່ລຸກຮັບຄົນທີ່ຄວນລຸກຮັບ, ບໍ່ໃຫ້ອາສະນະແກ່ຄົນທີ່ຄວນໃຫ້ອາສະນະ, ບໍ່ໃຫ້ທາງແກ່ຄົນທີ່ສົມຄວນໃຫ້ທາງ. ໝາຍຄວາມວ່າເວລາເດີນຕາມທາງນີ້ ໂຕເອງເດີນໄປທາງໜ້າ, ເດີນຢູ່ກາງທາງ, ຍ່າງຢູ່ກາງທາງ, ເຫັນຜູ້ໃຫຍ່ມາ, ເຫັນນັກບວດມາ ກໍບໍ່ຫຼີກທາງໃຫ້ເພິ່ນ, ນີ້ບໍ່ໃຫ້ຫົນທາງ. ບາດນີ້ບໍ່ສັກກາລະຄົນທີ່ຄວນສັກກາລະ, ບໍ່ເຄົາລົບຜູ້ທີ່ຄວນເຄົາລົບ, ບໍ່ນັບຖືຜູ້ທີ່ຄວນນັບຖື, ຄົນທີ່ຄວນນັບຖື, ບໍ່ບູຊາຄົນທີ່ຄວນບູຊາ, ເຂົາຕາຍໄປຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ເພາະກຳນັ້ນອັນເຂົາພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ, ຖ້າມາເປັນມະນຸດໃນທີ່ໃດໆ, ເກີດໃນທີ່ໃດ, ໃນພາຍຫຼັງຈະເປັນຄົນເກີດໃນຕະກູນຕ່ຳ. ນັ້ນ ຄົນໃດຫາກເປັນຄົນແຂງກະດ້າງ, ບໍ່ມີສຳມາຄາລະວະ, ບໍ່ຈັກເຄົາລົບນົບໄຫວ້ຜູ້ທີ່ຄວນເຄົາລົບ ເຊັ່ນ ພໍ່ແມ່ ຄູບາອາຈານ ເຈົ້ານາຍ ຜູ້ເຖົ້າຜູ້ແກ່ ພະສົງສາມະເນນຜູ້ຊົງສິນ, ບໍ່ເຫັນແລ້ວກໍເຊີຍ, ບໍ່ນົບບໍ່ໄຫວ້ ຫຼືແຂງກະດ້າງ, ບໍ່ເຄົາລົບນົບນ້ອມ, ບໍ່ບູຊາ, ບໍ່ກາບໄຫວ້, ນີ້ເກີດຕາຍໄປກໍໄປຕົກອະບາຍ ທຸກຄະຕິ ວິນິບາດ ນະລົກເດ້. ຖ້າເປັນມະນຸດໃນບ່ອນໃດໆ ບັດຖ້າມາເກີດເປັນມະນຸດ ເຂົາຈະໄປເກີດໃນຕະກູນຕ່ຳ ເຊັ່ນ ຕະກູນຄົນເທຂີ້ເຫຍື້ອ, ຕະກູນຄົນຂໍທານ, ຕະກູນນາຍຊ່າງສານ, ນາຍຊ່າງລົດ ເປັນຕົ້ນ. ອັນນີ້ເພິ່ນຖືກັນແຕ່ກີ້ນີ້ນະ, ສະໄໝແຕ່ກີ້ນະ. ຖືວ່າເປັນຊົນຊັ້ນວັນນະຕ່ຳ ວ່າຊະ, ອຶດຢາກ ທຸກຍາກ. ບໍ່ແມ່ນຕະກູນເສດຖີກະດຸມພີ ຄົນລ່ຳຄົນລວຍ ມີຖານະ ມີຕຳແໜ່ງ. ດູກ່ອນມະນົບ, ຂໍ້ປະຕິບັດທີ່ເປັນໄປເພື່ອເກີດໃນຕະກູນຕ່ຳນີ້ ຄືເປັນຄົນແຂງກະດ້າງ ເຍີຍິ່ງ, ຍ່ອມບໍ່ກາບໄຫວ້ຄົນທີ່ຄວນກາບໄຫວ້, ຜູ້ທີ່ຄວນກາບໄຫວ້ກໍບໍ່ກາບ, ບໍ່ລຸກຮັບຄົນທີ່ຄວນລຸກຮັບ. ເວລາເຫັນຄູບາອາຈານ ພະສົງສາມະເນນ ຫຼືພໍ່ແມ່ ຄູບາອາຈານ ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ມາ ກໍບໍ່ລຸກຮັບ ເຊີຍ ນັ່ງປິ່ນຫຼັງໃສ່ຊ້ຳ. ນີ້ ບໍ່ໃຫ້ອາສະນະແກ່ຄົນທີ່ສົມຄວນໃຫ້ອາສະນະ, ໝາຍເຖິງປູບ່ອນນັ່ງບ່ອນຫຍັງໃຫ້ເພິ່ນ, ຈັດແຕ່ງບ່ອນນັ່ງ, ມີໂຕະ ມີຕັ່ງ ມີເສື່ອ ມີສາດ ເປັນຕົ້ນ. ບໍ່ໃຫ້ທາງແກ່ຄົນທີ່ສົມຄວນໃຫ້ທາງ, ບໍ່ສັກກາລະຄົນທີ່ຄວນສັກກາລະ, ບໍ່ເຄົາລົບຄົນທີ່ຄວນເຄົາລົບ, ບໍ່ນັບຖືຄົນທີ່ຄວນນັບຖື, ບໍ່ບູຊາຄົນທີ່ຄວນບູຊາ. ເພິ່ນໃຫ້ເລືອກບູຊາ ເລືອກເຄົາລົບ ເລືອກນັບຖືໃດ໋, ບໍ່ແມ່ນໄປບູຊາຫາໄປເບິດໃດ໋, ບໍ່ແມ່ນເຄົາລົບເບິດ, ເຄົາລົບຄົນບາບ ຄົນນັກເລງອັນຕະພານ, ເຄົາລົບຜູ້ຮ້າຍຊາຍໂຈນ ກໍບໍ່ຄວນເຄົາລົບເນາະ, ໄຫວ້ແລ້ວນະ, ຄົນບໍ່ມີສິນມີທຳເນາະ ນະ. ເພິ່ນຈະວ່າໃຫ້ນົບໄຫວ້ ເຄົາລົບນົບໄຫວ້ ສັກກາລະຜູ້ທີ່ຄວນສັກກາລະ ຜູ້ທີ່ຄວນນົບຄວນໄຫວ້ ນີ້. ແຕ່ມັນບໍ່ນົບບໍ່ໄຫວ້ເລີຍ ເພິ່ນຜູ້ນີ້ນະ ຕ້ອງເກີດໃນຕະກູນຕ່ຳ. ດູກ່ອນມະນົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ບໍ່ແຂງກະດ້າງ ບໍ່ເຍີຍິ່ງ, ຍ່ອມກາບໄຫວ້ຄົນທີ່ຄວນກາບໄຫວ້, ລຸກຮັບຄົນທີ່ຄວນລຸກຮັບ, ໃຫ້ອາສະນະແກ່ຄົນທີ່ສົມຄວນໃຫ້ອາສະນະ, ໃຫ້ທາງແກ່ຄົນທີ່ສົມຄວນໃຫ້ທາງ, ສັກກາລະຄົນທີ່ຄວນສັກກາລະ, ເຄົາລົບຄົນທີ່ຄວນເຄົາລົບ, ນັບຖືຄົນທີ່ຄວນນັບຖື, ບູຊາຄົນທີ່ຄວນບູຊາ, ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ. ນັ້ນ ຄົນເຄົາລົບນົບນ້ອມ ອ່ອນນ້ອມຖ່ອມຕົນຕໍ່ພໍ່ແມ່ ຄູບາອາຈານ ສະມະນະຊີພາມນັກບວດ ຕາຍໄປເກີດໃນສະຫວັນພຸ້ນໃດ໋. ເພາະກຳນັ້ນອັນເຂົາພຽບພ້ອມສະມາທານໄວ້ຢ່າງນີ້ ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດໃນທີ່ໃດໆ ໃນພາຍຫຼັງຈະເປັນຄົນເກີດໃນຕະກູນສູງ. ນັ້ນ ຕະກູນເສດຖີ ກະດຸມພີ ຄົນຮັ່ງຄົນມີ ຕະກູນທີ່ມີຍົດຖາບັນດາສັກ ຜູ້ຫຼັກຜູ້ໃຫຍ່. ອັນນີ້ ມາເກີດໃນຕະກູນສູງ. ດູກ່ອນມະນຸດ ຂໍ້ປະຕິບັດເທື່ອເປັນໄປເພື່ອເປັນຜູ້ມີສະກຸນສູງນີ້ ຄືເປັນຄົນບໍ່ແຂງກະດ້າງ, ບໍ່ເຍີຍິ່ງ, ຍອມກາບໄຫວ້ຄົນທີ່ຄວນກາບໄຫວ້, ລຸກຮັບຄົນທີ່ຄວນລຸກຮັບ, ໃຫ້ອາສະນະແກ່ຄົນທີ່ສົມຄວນໃຫ້ອາສະນະ, ໃຫ້ທາງແກ່ຄົນທີ່ສົມຄວນໃຫ້ທາງ, ຫຼີກທາງໃຫ້ເພິ່ນ, ສັກກາລະຄົນທີ່ຄວນສັກກາລະ, ເຄົາລົບຄົນທີ່ຄວນເຄົາລົບ, ນັບຖືຄົນທີ່ຄວນນັບຖື, ບູຊາຄົນທີ່ຄວນບູຊາ. ໂອ້ຍ ພະພຸດທະເຈົ້ານີ້ເປັນຕາງຶດເພິ່ນເທດເນາະ, ເທດຂຶ້ນຕົ້ນແລ້ວມາສະຫຼຸບຄືນອີກ ຄູ່ບົດຄູ່ເລື່ອງ. ຈັ່ງວ່ານາ ນີ້ແຫຼະເອີ້ນວ່າອະນຸສາສະນີປາຕິຫານນະ ພະພຸດທະເຈົ້າ. ເຮົານີ້ອ່ານນຳຫຼັງມັນກໍຍັງເມື່ອຍແລ້ວນະ. ຈັ່ງແມ່ນເພິ່ນຢາກໃຫ້ຄົນເຂົ້າໃຈ ເທດກັບໄປກັບມາ. ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ, ຍ່ອມບໍ່ເປັນຜູ້ເຂົ້າໄປຫາສະມະນະ, ບໍ່ເຂົ້າໄປຫານັກບວດ, ເພິ່ນຜູ້ນີ້ເດີ ຜູ້ສຸດທ້າຍນີ້ ຫຼືພາມ ແລ້ວສອບຖາມວ່າ ອັນໃດເປັນກຸສົນ, ອັນໃດເປັນອະກຸສົນ, ອັນໃດມີໂທດ, ອັນໃດບໍ່ມີໂທດ, ອັນໃດຄວນເສບ, ອັນໃດບໍ່ຄວນເສບ, ອັນໃດເມື່ອທຳແລ້ວຍ່ອມເປັນໄປເພື່ອບໍ່ເກື້ອກູນ, ເພື່ອທຸກຕະຫຼອດກາລະນານ, ຫຼືວ່າອັນໃດເມື່ອທຳແລ້ວຍ່ອມເປັນໄປເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກຕະຫຼອດກາລະນານ. ນີ້ຄົນຜູ້ນີ້ບໍ່ເຂົ້າໄປຫານັກບວດນະ, ບໍ່ໄປສອບຖາມເພິ່ນວ່າອັນໃດເປັນບາບເປັນບຸນ ເປັນຄຸນເປັນໂທດ, ອັນໃດເປັນປະໂຫຍດ ບໍ່ເປັນປະໂຫຍດ, ບໍ່ສົນເພິ່ນຜູ້ນີ້ນະ, ບໍ່ເຂົ້າໄປຫາ, ບໍ່ໄປຟັງເທດຟັງທຳນຳເພິ່ນ, ສົນທະນາທຳນຳເພິ່ນເນາະ. ບາດນີ້ ເຂົາຕາຍໄປຈະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ນັ້ນ ຄົນບໍ່ຢາກໄປເຂົ້າຫານັກບວດ, ບໍ່ໄປຟັງເທດຟັງທຳນີ້ ໄປຕົກອະບາຍໄດ້ ເປັນເປດ ອະສຸລະກາຍ ສັດເດຍລະສານ ສັດນະລົກໄດ້. ເພາະກຳນັ້ນອັນເຂົາພຽບພ້ອມສະມາທານຮັບໄວ້ຢ່າງນີ້, ຫາກຕາຍໄປ ບໍ່ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ, ຖ້າມາເປັນມະນຸດເກີດໃນທີ່ໃດໆ ໃນພາຍຫຼັງຈະເປັນຄົນມີປັນຍາໜ້ອຍ. ແມ່ອອກພໍ່ ຄົນບໍ່ມັກຟັງເທດຟັງທຳ, ບໍ່ສົນທະນາທຳກັບຄູບາອາຈານ, ປັນຍາບໍ່ຫຼາຍ, ປຶກ, ຮຽນຫຍັງກໍບໍ່ຢາກໄດ້. ນີ້ ຟັງເທດຫຍັງກໍບໍ່ເຂົ້າໃຈ, ຟັງແຕ່ນ້ອຍຈົນເຖົ້າກໍບໍ່ເຂົ້າໃຈ, ຍ້ອນແຕ່ກ່ອນຕົວເອງບໍ່ຢາກສົນໃຈຟັງທຳ. ເຫັນບໍ່? ຄູ່ມື້ນີ້ມີຫຼາຍ, ໂດຍສະເພາະພໍ່ອອກ. ພໍ່ອອກບໍ່ຢາກສົນໃຈທາງຟັງເທດຟັງທຳ, ຜູ້ສົນໃຈມີໜ້ອຍ, ແຕ່ລະບ້ານຄືກັນໝົດນະ. ນະ ແຮງຫ່າງແຮງເຫີນ ແຮງປຶກແຮງໜາເຂົ້ານຳມື້. ເຫັນບໍ່? ເຫັນບໍ່? ມັນບໍ່ສົນໃຈນັ້ນແຫຼະ, ໃຝ່ຟັງ, ບໍ່ເຂົ້າໄປຫາ, ບໍ່ສອບບໍ່ຖາມເພິ່ນນະ. ບາດນີ້ ເປັນມະນຸດໃນພາຍຫຼັງ ຈະເປັນຄົນມີປັນຍາໜ້ອຍ. ດູກ່ອນມະນຸດ, ຂໍ້ປະຕິບັດທີ່ເປັນໄປເພື່ອມີປັນຍາໜ້ອຍນີ້ຄື ບໍ່ເຂົ້າໄປຫາສະມະນະ ຫຼືພາມ ແລ້ວສອບຖາມວ່າ ອັນໃດເປັນກຸສົນ ອັນໃດເປັນກຸສົນ, ອັນໃດມີໂທດ ອັນໃດບໍ່ມີໂທດ, ອັນໃດຄວນເສບ ອັນໃດບໍ່ຄວນເສບ, ອັນໃດເມື່ອທຳແລ້ວຍ່ອມບໍ່ເປັນໄປເພື່ອປະໂຫຍດເກື້ອກູນ ເພື່ອທຸກຕະຫຼອດກາລະນານ, ຫຼືວ່າອັນໃດເມື່ອທຳແລ້ວຍ່ອມນຳປະໂຫຍດເກື້ອກູນເພື່ອຄວາມສຸກຕະຫຼອດກາລະນານ. ນີ້ ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນຍິງກໍຕາມ ເປັນຊາຍກໍຕາມ ຍ່ອມເປັນຜູ້ເຂົ້າໄປຫາສະມະນະຫຼືພາມ. ນີ້ ຜູ້ນີ້ເຂົ້າໄປຫານັກບວດ ແລ້ວສອບຖາມວ່າ ອັນໃດເປັນກຸສົນ ອັນໃດເປັນອະກຸສົນ ຫຼືອັນໃດເປັນບຸນ ອັນໃດເປັນບາບ, ອັນໃດມີໂທດ ອັນໃດບໍ່ມີໂທດ, ອັນໃດຄວນເສບ ອັນໃດບໍ່ຄວນເສບ ຄົບຫາ, ອັນໃດເມື່ອທຳແລ້ວຍ່ອມເປັນໄປເພື່ອບໍ່ເກື້ອກູນ ເພື່ອທຸກຕະຫຼອດກາລະນານ, ຫຼືວ່າອັນໃດເມື່ອທຳແລ້ວຍ່ອມເປັນໄປເພື່ອຄວາມສຸກ ເພື່ອເກື້ອກູນ ເພື່ອປະໂຫຍດ ເພື່ອຄວາມສຸກຕະຫຼອດກາລະນານ, ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ. ນີ້ ຄົນເຂົ້າໄປຫານັກບວດ ແລ້ວກໍໄປສົນທະນາປາໄສ ໄປຟັງເທດຟັງທຳນຳເພິ່ນ, ອັນໃດເປັນບາບເປັນບຸນ ເປັນຄຸນເປັນໂທດ, ອັນໃດເປັນປະໂຫຍດບໍ່ເປັນປະໂຫຍດ, ອັນໃດຄວນລະ ອັນໃດຄວນປະກອບ, ໄປສົນທະນາທຳ ໄປຟັງທຳນຳເພິ່ນ ໃຫ້ເພິ່ນຊີ້ແຈງສະແດງໃຫ້ຟັງ. ນີ້ ເປັນຈັ່ງໃດບັດນີ້ຜົນມັນ? ເມື່ອເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະກຳນັ້ນອັນເຂົາໄດ້ພຽບພ້ອມສະມາທານໄວ້ຢ່າງນີ້, ຫາກຕາຍໄປບາດນີ້ ບໍ່ເຂົ້າເຖິງສຸຄະຕິໂລກສະຫວັນ, ບໍ່ເຖິງຂັ້ນໄປເກີດໃນສະຫວັນແຫຼະ, ຖ້າມາເປັນມະນຸດ ເກີດໃນທີ່ໃດໆໃນພາຍຫຼັງ ຈະເປັນຄົນມີປັນຍາຫຼາຍ. ນີ້ພໍ່ອອກແມ່ອອກ, ຄົນມັກຟັງເທດຟັງທຳ ສົນທະນາທຳກັບພະສົງສາມະເນນ ຫຼືວ່າຜູ້ມີສິນ ຜູ້ເພິ່ນຮູ້ແຈ້ງເຫັນຈິງໃນທຳ ຫຼືວ່າເປັນພະຫູສູດ ຊົງທຳຊົງວິໄນ ໄປຖາມເພິ່ນໃຫ້ເຂົ້າໃຈ ອັນໃດເປັນບາບເປັນບຸນ ເປັນຄຸນເປັນໂທດ ເປັນປະໂຫຍດບໍ່ເປັນປະໂຫຍດ. ນີ້ ເຂົາເກີດ ຖ້າຕາຍໄປຈະໄປເກີດໃນສຸຄະຕິໂລກສະຫວັນ. ຖ້າບໍ່ໄດ້ໄປເກີດໃນສະຫວັນ ກັບເປັນມະນຸດໃນທີ່ໃດໆ ຈະເປັນຄົນມີປັນຍາຫຼາຍ, ຮຽນຫຍັງກະຈື່ງ່າຍ ນານລືມ ເຂົ້າໃຈງ່າຍ ຮູ້ແຈ້ງໄດ້ໄວ. ແນ່ ອັນນີ້ຄືຜົນບຸນທີ່ຕົນເອງເປັນຄົນມັກເຂົ້າໄປຫານັກບວດ, ເຂົ້າໄປສົນທະນາທຳ ໄປຟັງທຳນຳເພິ່ນເດີ. ດູກ່ອນມານົບ, ດ້ວຍປະການດັ່ງນີ້ ຂໍ້ປະຕິບັດທີ່ເປັນໄປເພື່ອອາຍຸສັ້ນ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີອາຍຸສັ້ນ. ຂໍ້ປະຕິບັດທີ່ເປັນໄປເພື່ອອາຍຸຍືນ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີອາຍຸຍືນ. ຂໍ້ປະຕິບັດທີ່ເປັນໄປເພື່ອມີໂລກຫຼາຍ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີໂລກຫຼາຍ. ຂໍ້ປະຕິບັດທີ່ເປັນໄປເພື່ອມີຜິວພັນງາມ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີຜິວພັນງາມ. ເພິ່ນສະຫຼຸບຄືນໄດ້ບາດນີ້. ຂໍ້ປະຕິບັດທີ່ເປັນໄປເພື່ອຜູ້ມີຜິວພັນງາມ ໂອ້ ຂໍ້ປະຕິບັດທີ່ເປັນໄປເພື່ອຄວາມມີຜິວພັນບໍ່ງາມກ່ອນ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີຜິວພັນບໍ່ງາມ. ຂໍ້ປະຕິບັດທີ່ເປັນໄປເພື່ອຄວາມເປັນຜູ້ມີຜິວພັນງາມ ຍ່ອມນຳເຂົ້າໄປເປັນຄົນມີຜິວພັນງາມ ໜ້າເຫຼື້ອມໃສ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີສັກດານ້ອຍ ມີອຳນາດນ້ອຍ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີອຳນາດນ້ອຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີອຳນາດຫຼາຍ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີອຳນາດຫຼາຍ. ຂໍ້ປະຕິບັດທີ່ເປັນໄປເພື່ອມີໂພຄະນ້ອຍ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີໂພຄະນ້ອຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີໂພຄະຫຼາຍ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີໂພຄະຫຼາຍ. ຂໍ້ປະຕິບັດທີ່ເປັນໄປເພື່ອເກີດໃນຕະກຸນຕ່ຳ ຍ່ອມນຳເຂົ້າໄປສູ່ຄວາມເປັນຄົນເກີດໃນຕະກຸນຕ່ຳ. ຂໍ້ປະຕິບັດທີ່ເປັນໄປເພື່ອເກີດໃນຕະກູນສູງ ຍ່ອມນຳເຂົ້າໄປສູ່ຄວາມເປັນຄົນເກີດໃນຕະກູນສູງ. ຂໍ້ປະຕິບັດທີ່ເປັນໄປເພື່ອມີປັນຍາໜ້ອຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີປັນຍາໜ້ອຍ. ຂໍ້ປະຕິບັດທີ່ເປັນໄປເພື່ອຄວາມມີປັນຍາຫຼາຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີປັນຍາຫຼາຍ. ດູກ່ອນມານົບ, ສັດທັງຫຼາຍມີກຳເປັນຂອງຂອງຕົນ, ມີກຳເປັນທາຍາດ, ມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດໃຫ້ຊົ່ວ ແລະ ປະນີດ ຫຼືວ່າໃຫ້ຊົ່ວ ແລະ ດີຕ່າງກັນຢ່າງນີ້. ເມື່ອພະຜູ້ມີພະພາກຕັດແລ້ວຢ່າງນີ້, ສຸພະມານົບໂຕໄທຍະບຸດໄດ້ກາບທູນພະຜູ້ມີພະພາກດັ່ງນີ້ວ່າ, ແຈ່ມແຈ້ງແລ້ວຂ້ານ້ອຍ, ແຈ່ມແຈ້ງແລ້ວຂ້ານ້ອຍ. ພະໂຄດົມຜູ້ຈະເລີນ ປະກາດທຳໂດຍປະລິຍາຍບໍ່ແມ່ນໜ້ອຍ, ປຽບເໝືອນຫງາຍຂອງທີ່ຂວ້ຳ ນະ, ເຫັນບໍ່? ຂອງທີ່ຂວ້ຳໄວ້ ຫງາຍຂຶ້ນເບິ່ງ, ພຸດທະເຈົ້າຫງາຍອອກໃຫ້ເບິ່ງ. ຫຼືເປີດຂອງທີ່ປິດ, ອັນໃດປິດໄວ້ ໄຂອອກມາໃຫ້ເບິ່ງ, ອັນໃດອັດໄວ້. ຫຼືບອກທາງແກ່ຄົນຫຼົງທາງ. ນີ້ ເຮົາຫຼົງ ບໍ່ຮູ້ແຈ້ງໃນທຳ ເພິ່ນກໍບອກໃຫ້ເຮົາ ຫັ້ນນະ. ເໝືອນເຮົາຫຼົງທາງ ກໍດຶງເຂົ້າມາສູ່ທາງໃຫ້ມັນຖືກຕ້ອງ ນັ້ນ. ຫຼືຕາມປະທີບໃຕ້ແສງສະຫວ່າງໃນທີ່ມືດ ເຫັນບໍ່? ໄຕ້ໄຟຂຶ້ນ ດ້ວຍຫວັງວ່າຜູ້ມີດວງຕາດີຈັກເຫັນຮູບໄດ້ສັນນັ້ນ. ຄັນເຮົາໄຕ້ໄຟຂຶ້ນບ່ອນມືດ ມັນກໍຮຸ່ງວ່າອີ ເຫັນເບິດ ອີຫຍັງເປັນອີຫຍັງເປັນຫຍັງນະ. ພະພຸດທະເຈົ້າສະແດງທຳກໍແບບນັ້ນ. ຂ້າພະອົງຂໍເຖິງພະໂຄດົມຜູ້ຈະເລີນ, ພະທຳ ແລະ ພະພິກຂຸສົງວ່າເປັນສະລະນະ. ບາດນີ້ລາວປະຕິຍານຕົນເຖິງພະພຸດພະທຳເປັນທີ່ເພິ່ງໄດ້ ບາດນີ້ລາວເກີດປັນຍາເດ້. ຂໍພະໂຄດົມຜູ້ຈະເລີນ ຈົ່ງຈຳຂ້າພະອົງວ່າເປັນອຸປາສົກ, ເປັນຜູ້ເຖິງສະລະນະຕະຫຼອດຊີວິດ ຕັ້ງແຕ່ບັດນີ້ເປັນຕົ້ນໄປ. ຈົບຈຸລະກຳມະວິພັງຄະສູດ. ເຫັນບໍ່? ຈື່ຢູ່ບໍ່ແມ່ອອກພໍ່ອອກ? ຮະ? ຈື່ຢູ່ບໍ່? ຂໍ້ທີໜຶ່ງວ່າໃດ? ກຳຄົນຂ້າສັດເປັນຈັ່ງໃດ? ມີອາຍຸສັ້ນເນາະ, ຕາຍກໍໄປຕົກນະລົກ ທຸກຄະຕິວິນິບາດເດ້. ບາດນີ້ຄັນຢາກມີອາຍຸຍືນ ເຮັດໃດອາຍຸຍືນ? ຂໍ້ຕໍ່ມາ ຄັນຢາກເປັນຄົນມີອາຍຸຍືນ ເຮັດໃດ? ກະບໍ່ຂ້າສັດ, ບໍ່ບຽດບຽນຕ່າງໃດເດ້, ຢ່າປົນກັນເດ້. ຕ້ອງເວົ້າກົງເລີຍວ່າບໍ່ຂ້າສັດ, ເວັ້ນຈາກຂ້າສັດເນາະ. ບາດນີ້ ຄົນມີໂລຄາພະຍາດຫຼາຍຍ້ອນຫຍັງ? ບຽດບຽນສັດນີ້ ຂໍ້ສອງນີ້ ບຽດບຽນຄືບໍ່ເຖິງຂັ້ນຕາຍ, ທຸບຕີທໍລະມານໃຫ້ເຈັບປວດ, ພິກົນພິການນີ້ນະ, ກັກຂັງນະ, ຈະທຸບຕີດ້ວຍໄມ້ຄ້ອນກ້ອນດິນ ດ້ວຍຝ່າມື, ອັນໃດກໍຕາມ ເຮັດໃຫ້ເຈັບປວດທາງທໍລະມານຮ່າງກາຍ, ການຜູກ, ການຈອງຈຳ, ການກັກຂັງເຫຼົ່ານີ້ເປັນຕົ້ນ ເອີ້ນວ່າບຽດບຽນ. ນັ້ນ ຄັນບໍ່ບຽດບຽນນະ ເປັນຄົນມີໂລຄາພະຍາດໜ້ອຍ, ບໍ່ສູ້ເຈັບສູ້ໄຂ້. ພໍຈື່ໄດ້ຢູ່ເນາະ? ເຮັດໃຫ້ຄົນຂີ້ຮ້າຍເດ້ຊະ. ຮ້າຍເກັ່ງ. ເຮັດໃຫ້ຄົນງາມບໍ່ຮ້າຍ. ຈື່ໄວ້ເດີ ບັດນີ້ເດີ. ນັ້ນ ກໍເຮັດເອົາໄດ້ແຫຼະ, ກໍເຮົາກໍເຮັດເອົາລະ. ຢາກມີອຳນາດໜ້ອຍ ເປັນຫຍັງ? ຮະ? ບໍ່ມີຍົດຖາບັນດາສັກນະ. ນີ້ ບໍ່ຖືກເດ້ນະ. ຮະ? ເພິ່ນມັກອິດສານະ. ອິດສາລິດສະຍາຜູ້ອື່ນ ໄດ້ເກີດໃນອຳນາດນ້ອຍ ບໍ່ມີວາສະໜາ ບໍ່ມີຖາບັນດາສັກ. ຄັນເຮົາບໍ່ອິດສາລິດສະຍາຜູ້ອື່ນ ກໍເກີດໃນຕະກູນສູງ ແມ່ນ ມີອຳນາດຫຼາຍ. ອັນນີ້ຂໍ້ຕໍ່ມາ ເກີດໃນຕະກູນຕ່ຳເດ້ ຍ້ອນຫຍັງ? ເປັນຄົນບໍ່ເຄົາລົບ ບໍ່ນົບໄຫວ້ຜູ້ທີ່ຄວນນົບໄຫວ້ ບໍ່ສັກກາລະບູຊາຄົນທີ່ຄວນບູຊາ ແມ່ນບໍ່? ບໍ່ຫຼີກທາງ ບໍ່ໃຫ້ທາງ ນັ້ນນະ ອັນນີ້ເກີດໃນຕະກູນຕ່ຳ ເປັນຄົນແຂງກະດ້າງ ເຍີ້ຍິ່ງຈອງຫອງເນາະ. ຄັນເປັນຄົນອ່ອນນ້ອມຖ່ອມຕົວ ມີສຳມາຄາລະວະຕໍ່ຜູ້ຫຼັກຜູ້ໃຫຍ່ ຕໍ່ຜູ້ມີສິນມີທຳ ອັນນັ້ນຊິເກີດໃນຕະກູນສູງ ເຫັນບໍ່? ອັນນີ້ເປັນຄົນຂີ້ຖີ່ ບໍ່ມີເງິນມີຄຳ ມີເຂົ້າມີຂອງຫຼາຍນຳໝູ່ແລ້ວ ບໍ່ມັກໃຫ້ທານ ເຫັນບໍ່? ອັນນີ້ເປັນຄົນລ່ຳຄົນລວຍ ຄົນຮັ່ງຄົນມີເດ້ ເປັນຜູ້ມັກທານ ແມ່ນບໍ່? ມັກໃຫ້ເຂົ້ານ້ຳ ຜ້າ ຍານພາຫະນະ ດອກໄມ້ ຂອງຫອມ ເຄື່ອງທາ ທີ່ຢູ່ອາໄສ ແກ່ນັກບວດ ແກ່ສະມະນະພາມ ນີ້. ຄັນຄົນມັກໃຫ້ ມັກເສຍສະຫຼະ ກໍເປັນຄົນຮັ່ງມີເປັນດີ. ບັດນີ້ຄົນໃດເຂົາໄປຫາສະມະນະພາມ ໄປສົນທະນາປາໄສ ຟັງເທດຟັງທຳນຳເພິ່ນ ອັນນີ້ຊິມີປັນຍາຫຼາຍ. ຄັນບໍ່ມັກເຂົ້າຫາກັບຜູ້ຮູ້ ນັກປາດ ຫຼືວ່ານັກບວດ ສະມະນະຊີພາມ ບໍ່ມັກສົນທະນາ ບໍ່ມັກຟັງທຳນຳເພິ່ນ ອັນນັ້ນນະ ໄປເກີດໃນທີ່ໃດຈະເປັນຄົນມີປັນຍາໜ້ອຍ ເຫັນບໍ່? ນີ້ນະ ມັນມີເຫດມີປັດໄຈທັງນັ້ນເດ້ ວ່າມັນຊິເກີດຂຶ້ນໂດຍທີ່ວ່າເປັນໄປຕາມມີຕາມເກີດ ບໍ່ແມ່ນໃດ໋. ເຮົາເຄີຍສ້າງກຳໄວ້ ຈັ່ງຊັ້ນເຮົາກໍເຮັດໄວ້ ໃນຊາດນີ້ ມັນບໍ່ດີກໍເຮັດໃໝ່ ເຮັດເອົາໃໝ່ ແກ້ໄຂແນວມັນບໍ່ດີ ເຮັດແນວມັນດີ ທາງກາຍ ທາງວາຈາ ທາງໃຈເນາະ. ບຸນເກົ່າບໍ່ມີກໍສັ່ງສົມບຸນໃໝ່ ບາບເກົ່າມັນໃຫ້ຜົນມາ ບາບໃໝ່ກໍບໍ່ເຮັດອີກ. ນີ້ ຢູ່ໃນສິນກິນໃນທຳ ຄືເພິ່ນເວົ້າຫັ້ນແຫຼະເນາະ. ນີ້ມີເຫດມີຜົນໃນນີ້ເດີ ທຸກຢ່າງ ບໍ່ແມ່ນວ່າມັນເກີດຂຶ້ນລອຍໆ ນະ. ຈັ່ງຊັ້ນເຮົາ ແຕ່ວ່າເຮົາກຳນະກັບປັບປຸງໄດ້ນະ ເຮັດໃຫ້ກ້າວໜ້າ ເຮັດໃຫ້ດີຂຶ້ນໄດ້. ຄົນເຮົາມີປັນຍາ ບໍ່ແມ່ນວ່າເປັນແນວໃດກໍເປັນແນວນັ້ນຕະຫຼອດ ບໍ່ແມ່ນ. ແຕ່ວ່າພະພຸດທະເຈົ້າເພິ່ນບໍ່ໃຫ້ຄິດເດ້ ເຖິງອະດີດເດ້ ບໍ່ໃຫ້ຫ່ວງ ເພາະມັນຈະເກີດ ມັນກໍຕ້ອງເກີດ ເພາະເຮົາເຮັດມາແລ້ວ ກໍຕ້ອງຮັບໃຊ້ມັນໄປ. ແຕ່ວ່າເຖິງກຳດີກຳຊົ່ວທີ່ໃຫ້ຜົນນັ້ນນະ ອັນເປັນວິບາກນະ ແຕ່ວ່າເຮົາທຳຄວາມດີໃນປັດຈຸບັນ ເຖິງມັນຈະລຳບາກ ເພາະກຳເກົ່າໃຫ້ຜົນບາງສິ່ງບາງຢ່າງ ກໍຢ່າມັນຫັ້ນນະ ແຕ່ດຽວນີ້ເຮົາເຮັດດີຂຶ້ນ ດີກວ່າ ຫຼາຍກວ່າ ມັນກໍຈະເລີນຂຶ້ນ ທັງໃນພົບນີ້ ພົບຕໍ່ໆໄປ ແນ່ນອນ. ແລ້ວກໍເຮົາຕ້ອງເຊື່ອພະພຸດທະເຈົ້າ ພິຈາລະນາເຫັນແລ້ວວ່າ ບາບມີ ບຸນມີ ນະລົກມີ ສະຫວັນມີ ຊາດກ່ອນຊາດໜ້າມີ ບຸນຄຸນພໍ່ແມ່ມີ ນີ້ເປັນສຳມາທິດຖິ ຕ້ອງເຊື່ອ. ພະພຸດທະເຈົ້າເພິ່ນເຫັນ ເພິ່ນມີຕາທິບ ຫູທິບ ເພິ່ນເຫັນໝົດ ພໍ່ອອກແມ່ອອກ. ພະພຸດທະເຈົ້າຍັງຢູ່ນີ້ ເຮົານັ່ງຢູ່ນີ້ນະ ແຕ່ລະອົງແຕ່ລະຄົນນີ້ ພະພຸດທະເຈົ້າຮູ້ເບິດວ່າມາແຕ່ໃສ ອະດີດຕະຊາດເຄີຍເປັນຫຍັງ ເຄີຍສ້າງບາບສ້າງບຸນແນວໃດໄວ້ ເພິ່ນຮູ້ໝົດ ແລະຕໍ່ໄປອະນາຄົດຊິເປັນແນວໃດ ເພິ່ນກໍຮູ້ອີກ. ຄົນຜູ້ນີ້ອະນາຄົດ ຖ້າລ່ວງລັບໄປ ຫຼືວ່າເຫດການຈະເກີດຂຶ້ນກັບຊີວິດເຂົາ ເພິ່ນກໍຮູ້ໃນຊາດນີ້ ຫຼືຊາດຕໍ່ໆໄປ ຕາຍແລ້ວເຂົາຊິໄປເກີດເປັນຫຍັງ ຄົນຜູ້ນີ້ ພະອົງນີ້ ເນນຜູ້ນີ້ ແມ່ຂາວຜູ້ນີ້ ເພິ່ນຮູ້ໝົດເລີຍ. ຊິໄປຂຶ້ນສະຫວັນ ຫຼືໄປຕົກນະລົກ, ຊິໄປເກີດເປັນເປດ ສັດເດຍລະສານ ອະສຸລະກາຍຫຍັງ, ເປັນເທວະດາ ອິນ ພົມ, ເປັນມະນຸດ ເປັນມານ ເພິ່ນຮູ້ໝົດນະ. ນັ້ນ ຕົວະເພິ່ນບໍ່ໄດ້ ພະພຸດທະເຈົ້ານະ ເພິ່ນເຫັນເບິດ. ເພິ່ນຈະວ່າໂລກະວິທູ ເປັນຜູ້ຮູ້ໂລກນະ. ບໍ່ມີໃຜປິດບັງເພິ່ນໄດ້ ພະພຸດທະເຈົ້າ. ນະ ເຮົາຕ້ອງເຊື່ອກຳ ແລະ ຜົນຂອງກຳ, ເຊື່ອໃນການຕັດສູ້ຂອງພະພຸດທະເຈົ້າ. ພະພຸດທະເຈົ້າບໍ່ແມ່ນແຕ່ງສະຫວັນມາຫຼໍ່ໃຫ້ຄົນເຮັດບຸນ, ແຕ່ງເລື່ອງຫັ້ນນະ, ບໍ່ແມ່ນແຕ່ງເລື່ອງນະລົກມາຂົ່ມຂູ່ໃຫ້ຄົນຢ້ານ. ແຕ່ສິ່ງທີ່ເພິ່ນເຫັນ ທີ່ເປັນພົບເປັນພູມນະ ເພິ່ນເຫັນອີ່ຫຼີ ມີອີ່ຫຼີ. ນີ້ ຈັ່ງຊັ້ນ ຄັນເຮົາເຊື່ອແລ້ວ ເຮົາກໍປະຕິບັດຕາມຄຳສອນພະພຸດທະເຈົ້າ. ອາຍຊົ່ວກົວບາບ, ແກ້ບາບດ້ວຍບຸນ, ແກ້ຄວາມຊົ່ວດ້ວຍຄວາມດີ, ທຳດີ ດ້ວຍການທຳດີນະ ໃຫ້ມັນເໜືອກວ່າບາບ. ຄັນພັ້ງເຜີກໍເຮັດບາບນ້ອຍໆ, ເຮັດບຸນຫຼາຍໆ, ເຮັດດີຫຼາຍໆ. ນີ້ ຖ້າຍັງບໍ່ບັນລຸທຳ ຫຼືບັນລຸແລ້ວກໍຕາມ ກໍໄດ້ຊິໄປເກີດໃນສະຫວັນເຫິງໆແດ່ເນາະ, ໄປເກີດບ່ອນດີຫຼາຍໆ, ເກີດໃນນະລົກນ້ອຍໆໜຶ່ງ, ເກີດໃນອະບາຍຍະພູມອື່ນໆ ເປັນສັດເປັນເປດກໍບໍ່ເຫິງນະ, ກໍຊິໄດ້ໄປຮັບສະເຫວີຍຜົນບຸນ ມີຄວາມສຸກໄປຍາວໆ. ອັນນີ້ໄຄແນ່ເດ້ເນາະ. ຄັນຍັງເຮັດບາບເຮັດບຸນປົນເປກັນຢູ່ ກໍໃຫ້ມັນບາບນ້ອຍໆ ໃຫ້ເປັນບຸນຫຼາຍໆ, ຄວາມສຸກກໍຊິຍາວອອກໄປ ເຫິງອອກໄປ. ຄັນຄົນທຳບາບຫຼາຍກວ່າບຸນ ໂອ້ຍ ທຸກຫຼາຍກວ່າ, ໄດ້ຮັບຄວາມທຸກຄວາມເດືອດຮ້ອນຫຼາຍໃນຊີວິດນະ, ໄດ້ຮັບຄວາມສຸກໜ້ອຍດຽວນະ. ຄັນຄົນທຳບຸນຫຼາຍກວ່າບາບ ໂອ້ ໄດ້ຮັບຄວາມສຸກ ຄວາມອາຍຸ ຄວາມຈະເລີນຍືນຍາວ, ທຸກໜ້ອຍໜຶ່ງ ເຈັບໄຂ້ໜ້ອຍໜຶ່ງ ເສຍຊັບເສຍຂອງໜ້ອຍໜຶ່ງ ແລ້ວກໍຈະເລີນໄປເລື້ອຍໆນະ. ຄົນທຳບຸນຫຼາຍກວ່າບາບນະ, ເຮົາກໍເບິ່ງແລ້ວກໍແຕກຕ່າງກັນໃນສັງຄົມບ້ານເມືອງ ກໍເຫັນໆຢູ່ເດ້ເນາະ. ນັ້ນກໍເປັນຜົນບຸນຜົນບາບທີ່ສັ່ງສົມໄວ້ ໜ້ອຍຫຼາຍບໍ່ຄືກັນ, ຄົນຈຶ່ງແຕກຕ່າງກັນ. ໜ້າຕາ ຜິວພັນ ວັນນະ ຖານະ ຍົດສັກຕ່າງໆກໍຕ່າງກັນ, ກໍເພາະທຳບາບໄວ້ ບຸນບາບຕ່າງກັນນະ. ຖ້າທຳສະເໝີກັນກໍໄດ້ສະເໝີກັນ ຄືເວົ້າມາແຫຼະ. ເອົາ ທ່ານສະແດງມາມື້ນີ້ກໍເຫັນວ່າສົມຄວນແກ່ເວລາ, ຈຶ່ງຂໍຍຸຕິພຽງເທົ່ານີ້. ໃນທ້າຍທີ່ສຸດນີ້ ຂໍອຳນາດຄຸນພະລັດຕະນະໄຕ, ບຸນກຸສົນໃດທີ່ເຮົາທ່ານທັງຫຼາຍໄດ້ກະທຳໄວ້, ຈົ່ງປົກປ້ອງຄຸ້ມຄອງ ໃຫ້ເຮົາທ່ານທັງຫຼາຍຈົ່ງປາສະຈາກທຸກໂສກໂລກໄພໄຂ້ເຈັບ, ປາສະຈາກຈິດເປັນອະກຸສົນ, ຂໍໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ, ຈະເລີນໃນສິນໃນທຳ ໃຫ້ຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ.